ຂົ້າໃຈບໍ່? Region DF ຄືຕົວນີ້ ເຂດກຳນົດຂອງຕຳລາ FX ແລ້ວເຮົາຈະເອົາຄ່າຂອງຕົວນີ້ ເຮົາເອີ້ນວ່າກຳນົດຢູ່ໃນຈຳນວນຈິງ ຈຳນວນຈິງຕົວນີ້ ຄືໜຶ່ງຂີດມາແນວນີ້ກ່ອນນະ ແລ້ວຍົກເວັ້ນ ຄ່າຍົກເວັ້ນ ໝາຍຄວາມບໍ່ຕ້ອງເອົາຕົວຢູ່ພຸ້ນ ເອົາຕົວຢູ່ພຸ້ນ ຄ່າຕັ້ງນະ ຕັ້ງຈາກຕົວຢູ່ພຸ້ນມາ ແລ້ວອາຈານໄປແກ້ໃຫ້ເລີຍ. ຊອກຫາ ເຂດກຳນົດຂອງຕຳລາ ຕົວນີ້ ເຮົາຊອກຫາເຂດກຳນົດຂອງຕຳລາ ເຮົາໄປແກ້ເນາະ ຈາກຕົວ FX ນັ້ນ ຈະເທົ່າກັບ ໜຶ່ງບວກ x ສ່ວນ x ບວກສອງ ແລ້ວເຮົາຊອກ DF ນະ DF ກໍຄືເຂດກຳນົດຂອງຕຳລາ FX ນີ້ລະ ຕົວນີ້ ແລ້ວເຮົາຈະໄປຊອກຕົວນີ້ໄດ້ແນວໃດ? ໃຫ້ພໍ່ນ້ອງເອົາຕົວນີ້ມາແກ້ນະ ເຮົາໃຫ້ x ບວກສອງເທົ່າສູນ ເອົາສະເພາະຕົວພູດນີ້ມາແກ້ໄດ້ ໃຫ້ຈື່ນີ້ ແລະ x ເທົ່າກັບລົບສອງ ອັນນີ້ແຕ່ລະຄົນຮູ້ຢູ່ແລ້ວ ແຕ່ຖ້າເອົາລະອຽດແມ່ນແນວນີ້ ແລ້ວບັດນີ້ເຮົາຈຶ່ງໄດ້ແນວນີ້ FX ເຮົາຈະນີ້ ກຳນົດຢູ່ໃນຈຳນວນຈິງ ຍົກເວັ້ນຄ່າຂອງລົບສອງ ຕົວນີ້ ເຮົາຈະໄດ້ຂຽນອັນນີ້ ເຂົ້າໃຈບໍ່? ລີຈີ ໄດ້ ເຂົ້າໃຈ. ລັກກີ້ໄດ້ບໍ່? ກັບລະອອງດາວ ໄດ້ບໍ່? ຕອບຈານແດ່ ເຮົາຈຶ່ງໄປໄວຂຶ້ນ ຖ້າໄດ້ ໄດ້ນະ. ຂໍ້ນີ້ກໍຄືກັນນະ. ສະນັ້ນ ຖ້າເຮົາເຂົ້າໃຈແລ້ວ ເຮົາຈະໄປຂໍ້ເກົ້ານີ້ ແຕ່ວ່າມັນຈະຊອກຫາຂັ້ນຕອນຕັ້ງນະ. ຂໍ້ນີ້ຖ້າເຮົາຮູ້ ຕອນເຮົາແກ້ ຂຽນແນວນີ້ມາເລີຍ ເຮົາຈະຂຽນແນວນີ້ເລີຍນະ ພວກນ້ອງຕ້ອງເຂົ້າໃຈ. ຫຼັງຈາກເຮົາແກ້ຂໍ້ເລກຫຼາຍຂຶ້ນ ເຮົາຈະໄປແກ້ຄື ອັນສະເຕັບນີ້ຢູ່ນອກ ແລ້ວເຮົາມາຂຽນ DG ນະ ເທົ່າກັບຕົວ R ຍົກເວັ້ນລົບສີ່ ອັນນີ້ ແລ້ວກໍພໍນະ. ຕອນເຮົາໄປແກ້ບົດທີ່ຍາກຂຶ້ນ ຍາກຂຶ້ນ ມັນຄືອັນນີ້ແດ່ ເຮົາຂຽນແຕ່ເທົ່ານີ້ລະ. ເຂົາເຈົ້າເອີ້ນວ່າເຮົາຄ່າຕ້ອງຫ້າມນະ ເຮົາສຶກສາມັນ ບົດນີ້ເຂົາເຈົ້າຈະເອີ້ນວ່າສຶກສາ ເຮົາຈະໄດ້ສຶກສາເທົ່ານັ້ນນະ. ແລ້ວບັດນີ້ອາຈານຈຶ່ງມາສຶກສາໃຫ້ເຮົາຢູ່ນີ້ໝົດແລ້ວ ໄດ້ບໍ່? ອາຈານ ແລ້ວຕົວຈຳນວນພູດ ຈຳນວນພູດເຮົາບໍ່ໄດ້ໄລ່ຢູ່ແລ້ວ ເຮົາຈະໄດ້ໄລ່ຈຳນວນພູດຕໍ່ໄປ ຄືດຽວນີ້ ຖ້າອາຈານເພີ່ມຂຶ້ນມາເດີ້ ເຮົາເຂົ້າໃຈແລ້ວ ອາຈານຂຽນຕໍ່ນີ້ ຊອກຫາເສັ້ນທຽນຂອງຕຳລາ ຊອກຫາເສັ້ນທຽນຂອງຕຳລາ. ເສັ້ນທຽນນີ້ມັນຈະມີຢູ່ສາມເສັ້ນທຽນ ໜຶ່ງ ເສັ້ນທຽນຕັ້ງ ສອງ ເສັ້ນທຽນນອນ ສາມ ເສັ້ນທຽນໜຶ້ງ. ແລ້ວອາຈານຈະໄປບອກວ່າມັນຕັ້ງແນວໃດ ມັນໜຶ້ງແນວໃດ ມັນນອນແນວໃດເນາະ ຢູ່ໃນຂໍ້ນີ້ຄືກັນ. ເລກຂໍ້ໜຶ່ງ ເຖິງວ່າເຮົາຊອກຫາເສັ້ນທຽນນີ້ ເຮົາກໍຕ້ອງໄດ້ຂຽນຕົວກຳນົດນີ້ຂຶ້ນມາຢູ່ແລ້ວເນາະ. ສະນັ້ນເຮົາໄປຕໍ່ໃນຂໍ້ F ນະ ຕຳລາ F ຂອງເຮົານີ້. ຕໍ່ຈາກນີ້ເຮົາກໍຂຽນນະ ໝາຍດາວນີ້ແດ່. ຖ້າເຮົາຂຽນ ເຮົາຈະຂຽນເປັນ ຕໍ່ໄປເຮົາຈະຂຽນໜຶ່ງ ສອງ ສາມ ຂຽນເປັນແຕ່ລະສະເຕັບ ສະເຕັບລົງມານະ. ແຕ່ຈາກໝາຍດາວນີ້ ນີ້ເຮົາຊອກຫາເສັ້ນທຽນ ເສັ້ນທຽນຂອງເຮົານີ້ ເຮົາຕ້ອງໄດ້ເອົາຂໍ້ເລກຢູ່ເທິງນີ້ມາຫານອີກບາດໜຶ່ງນະ. ເຮົາຂຽນນີ້ ອັນນີ້ນະ ເຮົາຂຽນນີ້ຂຶ້ນມາໂລດ ຮູ້ວ່າ FX ເທົ່າກັບ x ເອົາ x ມາຢູ່ຕໍ່ໜ້ານະ ເພາະວ່າຂໍ້ເທິງມັນໄດ້ເດ້ x ບວກສອງ ເຮົາຈະຂຽນຮູ້ວ່າເຮົາມີກໍໄດ້ເນາະ ຕົວນີ້ແລ້ວແຕ່ເຮົາຂຽນໄດ້. ຖ້າເຮົາບໍ່ຂຽນອັນນີ້ ເຮົາກໍຂຽນເຮົາມີ. ວິຊາຟີຊິກເຂົາຈະມັກຂຽນຮູ້ວ່າ ແຕ່ວິຊາເລກເຂົາຈະມັກຂຽນເຮົາມີ. ແລ້ວຫານ ຫານພະຫຸພົດ ເຮົາຫານເລີຍ x ບວກໜຶ່ງ ຫານ x ບວກສອງ ໄດ້ໜຶ່ງແມ່ນເນາະ. ໜຶ່ງຄູນ x ຈຶ່ງໄດ້ x ໜຶ່ງຄູນສອງໄດ້ສອງ ລົບກັນເຫຼືອເທົ່າໃດ? ສູນ ລົບໃສ່ສອງເປັນລົບສອງ ກັບບວກໜຶ່ງເຫຼືອລົບໜຶ່ງ. ຫານພະຫຸພົດຍັງເປັນຢູ່ບໍ່ ທັງສາມຄົນເລີຍ? ຜົນຫານເຮົາຂຽນຢູ່ນີ້ ໃຫ້ຈື່ໄດ້ ໜຶ່ງນີ້ຄືໜຶ່ງຂອງຜົນຫານ ແລ້ວຕໍ່ມາບວກຕົວເສດຢູ່ເທິງນີ້ ລົບໜຶ່ງ ສ່ວນໃຫ້ກັບ x ບວກສອງຢູ່ນີ້. ຕອນເຮົາຊອກຫາເສັ້ນທ່ຽງ ເຮົາຕ້ອງຫານແນວນີ້ຂຶ້ນມາເນາະ ໃຫ້ມັນໄດ້ຜົນຫານຂຶ້ນມາ ເພາະວ່າເສັ້ນທ່ຽງນອນໄດ້ມາຈາກຜົນຫານຂອງຕົວນີ້. ມັນແກ້ໄດ້ຫຼາຍແນວເດີ້ ອາຈານຈະແກ້ໃນສະເຕັບທີ່ງ່າຍກ່ອນ ຫຼັງຈາກນັ້ນອາຈານຈຶ່ງພາໄປເຂົ້າໃນບົດຮຽນເນາະ. ແລ້ວຕົວນີ້ເຮົາຈະໄດ້ເສັ້ນທ່ຽງເນາະ ຕັ້ງ x ເທົ່າກັບລົບສອງ x ເທົ່າລົບສອງ ເສັ້ນທ່ຽງຕັ້ງ x ເທົ່າລົບສອງ ໄດ້ມາຈາກຕົວພູດນີ້ລະ. ເຮົາເອົາຕົວພູດນີ້ໄປເທົ່າສູນນະ. ເສັ້ນທ່ຽງຕັ້ງໄດ້ມາຈາກຕົວພູດ ອາຈານຈຶ່ງອະທິບາຍຢູ່ທາງຫຼັງນີ້ x ເທົ່າສອງ ມາຈາກ ອາຈານຊິຂຽນໄດ້ຈາກນະ ໄດ້ຈາກທີ່ເຮົາເອົາພູດເທົ່າກັບສູນ ແນວນີ້ ເຂົ້າໃຈບໍ່? ເສັ້ນທ່ຽງຕັ້ງ ເພາະຕອນເຮົາໄປແຕ້ມເສັ້ນສະແດງ ແຕ້ມໃນເສັ້ນສະແດງຂອງຕຳລາ f(x) x ເທົ່າລົບສອງ ໜຶ່ງ ສອງ ຖ້າເຮົາຂີດ x ເທົ່າລົບສອງ ຄືຕອນພວກນ້ອງຮຽນ ມ.3 ມ.4 ນີ້ລະ. ອັນນີ້ຄືຄ່າຂອງ x ເທົ່າລົບສອງ ເຮົາຂີດກົບ ມັນຈະຂະໜານກັບແກນ y ແລ້ວມັນຕັ້ງຂຶ້ນບໍ່? ພວກນ້ອງສາມຄົນ ຕັ້ງຂຶ້ນບໍ່? ເສັ້ນຂອງຕົວນີ້ເປັນລວງຕັ້ງແມ່ນບໍ່? ເຮົາຈຶ່ງເອີ້ນວ່າເສັ້ນທ່ຽງຕັ້ງ. ແລ້ວຂໍ້ນີ້ນະ ເຮົາຈະໄດ້ເສັ້ນທ່ຽງນອນ y ເທົ່າໜຶ່ງ y ເທົ່າໜຶ່ງມາຈາກຜົນຫານນະ y ເທົ່າໜຶ່ງນີ້ມາຈາກຜົນຫານຂອງ x ບວກໜຶ່ງ ຫານໃຫ້ x ບວກສອງ ແນວນີ້. ອັນນີ້ຄືແບບເຮົາສັງເກດງ່າຍຂຶ້ນ ແຕ່ຖ້າຕາມຫຼັກການມັນແມ່ນມາຈາກນີ້ນະ y ເທົ່າໜຶ່ງ ມາຈາກລິມິດຂອງ x ເຂົ້າຫາອະສົງໄຂຂອງ x ບວກໜຶ່ງ ສ່ວນ x ບວກສອງ ແນວນີ້. ເພາະວ່າພວກນ້ອງແກ້ຂອບເຂດເປັນແລ້ວແມ່ນບໍ່? ອາຈານສອນໃຫ້ແຕ່ລະຄົນເບິດແລ້ວເນາະ. ຍັງແຕ່ລັກກີ້ມາ ຍັງບໍ່ທັນວ່າລັກກີ້ໄດ້ບໍ່? ແກ້ຂອບເຂດເປັນບໍ່ລັກກີ້ ຕອນຢູ່ ມ.5? ລັກກີ້ ໄດ້ຍິນຈານບໍ່? ຕອບແດ່. ເປັນນະ. ໃນຮູບຮ່າງອະສົງໄຂສ່ວນອະສົງໄຂນີ້ ເຮົາເລືອກເອົາໂຕໃຫຍ່ສຸດຂອງຕົວພູດ ແລະ ຈຳນວນພູດມາແກ້ອັນນີ້ກໍໄດ້. x ຫານ x ມັນເຫຼືອໜຶ່ງ ສະແດງວ່າມັນເທົ່າໜຶ່ງ ຕົວນີ້ມັນຈຶ່ງໄດ້ໜຶ່ງ. ຖ້າແກ້ຕາມຫຼັກການແມ່ນມັນໄດ້ມາແນວນີ້ນະ ແລ້ວຕົວຢູ່ເທິງນີ້ໄດ້ຈາກເຮົາເອົາພູດຂອງເຮົານີ້ໄປເທົ່າກັບສູນ. ຖ້າເຮົາຈະຂຽນຄືຂໍ້ເລກຄືມັນໄດ້ຈາກ x ບວກສອງນີ້ເທົ່າສູນ ແລ້ວເຮົາຖອນມາມັນຈຶ່ງໄດ້ນະ ເທົ່າສອງ. ແລ້ວຂໍ້ນີ້ໄດ້ມາຈາກເຮົາແກ້ຂອບເຂດ ຖ້າເຮົາເອົາຕາມ ສະເຕັບ. ແຕ່ຖ້າວ່າເຮົາໃຊ້ວິທີຫານຄືຈານນີ້ ແມ່ນເຮົາສັງເກດແມ່ນໂຕນີ້ເລີຍ ແມ່ນຜົນຫານຂອງໂຕນີ້. ຖ້າຫານອອກມາເປັນຕົວເລກ ແມ່ນເສັ້ນທຽງນອນ, ແຕ່ຫານອອກມາ ຖ້າຄືຂໍ້ເບີ 1 ເຮົາຈະໄດ້ເລີຍ. ຖ້າວ່າຂໍ້ G ເນາະ ອາຈານຈຶ່ງໄປອະທິບາຍຂໍ້ G ໃຫ້. ບັດນີ້ເຮົາໄດ້ແລ້ວ. ຂໍ້ນີ້ມັນຈະມີເສັ້ນທຽງຕັ້ງກັບເສັ້ນທຽງນອນ. ຖ້າມັນມີເສັ້ນທຽງຕັ້ງນີ້ ຍົກເວັ້ນກໍລະນີທີ່ມັນແກ້ເດນຕາແລ້ວບໍ່ມີໄຈຜົນນະ, ມັນບໍ່ມີໄຈຜົນ ມັນຈະບໍ່ມີເສັ້ນທຽງຕັ້ງຢູ່ແລ້ວ. ແຕ່ຖ້າມີໄຈຜົນຕະຫຼອດ ມັນຈະມີ. ຖ້າຂໍ້ເລກເຮົາມີເສັ້ນທຽງຕັ້ງ ເຮົາຈະບໍ່ມີເສັ້ນທຽງເນີເດ້. ເຮົາໄປແກ້ຕໍ່ ແນວນີ້ພໍ່ນ້ອງຈະເຂົ້າໃຈເນາະ. ຫຼັງຈາກໂຕນີ້ແມ່ນເຮົາໂອເຄໝົດແລ້ວເນາະ ໄດ້ ຢູ່ໃນຂໍ້ນີ້ ອາຈານຈະຂຽນໃຫ້ມັນນ້ອຍລົງ ເພາະພໍ່ນ້ອງເຂົ້າໃຈໂຕນີ້ແລ້ວ. ເຮົາມາຫານເລີຍ ຫານຂໍ້ນີ້ GX ເທົ່າກັບຫານ x ກຳລັງ 2 ລົບ 2x ລົບ 3 ຫານໃຫ້ກັບ x ບວກ 4 ໄດ້ x ກຳລັງ 2 ໄດ້ x ລ້າໆເນາະ x ຄູນ x ໄດ້ x ກຳລັງ 2 x ຄູນ 4 ອອກ ບວກ 4x ລົບກັນເຫຼືອລົບ 6x ແນວນີ້ແມ່ນບໍ່? ລົບ 3 ໄດ້ລົບ 6 ລົບ 6 ຄູນ x ຄືລົບ 6x ລົບ 6 ຄູນບວກ 4 ຄືລົບ 24 6 4 24 ລົບກັນລົງມາ ເຫຼືອຢູ່ 21 ນະ ບວກ 21. ພໍ່ນ້ອງສາມຄົນທັນບໍ່? ທັນຢູ່ບໍ່? ໂຕຫານນີ້ ທັນເນາະ ເພາະພວກນ້ອງສາມຄົນກໍໄດ້ໂຕນີ້ດີ. ເຮົາໄດ້ x ຜົນຫານຂຽນຢູ່ນີ້ ຈື່ແດ່ ແລ້ວໄປບວກຕົວເສດ ຕົວເສດຂຽນຢູ່ເທິງນີ້ 21 ມັນບວກ 21 ເຮົາບໍ່ຂຽນແລ້ວເຄື່ອງໝາຍບວກນະ ສ່ວນໃຫ້ກັບຕົວຢູ່ພຸ້ນ ຄື x ບວກ 4 ແນວນີ້. ຊັ້ນຂໍ້ນີ້ເຮົາຈະໄດ້ແນວນີ້ ເສັ້ນທຽງຕັ້ງ ເສັ້ນທຽງຕັ້ງມາຈາກຕົວພູດຢູ່ແລ້ວ ສະແດງວ່າ x ເທົ່າກັບລົບ 4 ຢູ່ແລ້ວ. ຖ້າເຮົາຈື່ດີໆ ກໍຄືຄ່າຕົວທີ່ເຮົາແກ້ຢູ່ໃນ gx d ເຂດ ຕົວກຳນົດຂອງ gx ນີ້ແຫຼະ ມັນຍົກເວັ້ນ ຄ່າຍົກເວັ້ນຕົວນີ້ເລີຍ. ແລ້ວບັດນີ້ເຮົາຈະໄດ້ເສັ້ນທຽງໜຶ່ງຂຶ້ນມາເດີ ໃຫ້ພວກນ້ອງຈື່ ມັນຈະກາຍເປັນເສັ້ນທຽງໜຶ່ງ. ເສັ້ນທຽງໜຶ່ງແມ່ນ y ເທົ່າກັບຕົວຜົນຫານ x ລົບ 6 ແນວນີ້. ເຂົ້າໃຈຢູ່ບໍ່? ຫຼັງຈາກພວກນ້ອງຫານນີ້ໝົດ ກໍຄືເຮົາຈະໄດ້ຈາກຕົວຜົນຫານອັນນີ້ ອັນນີ້ເຮົາຈະໄປແກ້ຕົວຂອບເຂດ ມັນຈະບໍ່ໄດ້ແລ້ວ ພວກນ້ອງຫານອອກມານີ້ນະ. ຖ້າພວກນ້ອງແທນແມ່ນຊິໄປແທນຕົວນີ້ໃສ່ທາງນີ້ຊື່ໆ. ເພາະໃນປຶ້ມມັນມີ ອາຈານຈຶ່ງບອກເຮົາເມື່ອກີ້ ເພາະວ່າມັນຈະໄປໃຊ້ຜົນຢູ່ໃນບົດທີສຸດທ້າຍ ອາຈານກໍເລີຍບອກໃຫ້ເຮົາກ່ອນ. ແທ້ຈິງມັນກໍຄືຕົວຂອງຜົນຫານ ຄືອາຈານບອກຢູ່ນີ້. ຖ້າວ່າໂຕຄືຂໍ້ G ນີ້ ເຮົາຈະໄປໃຊ້ຂອບເຂດຊອກຫາເສັ້ນທຽງໜຶ່ງ ມັນບໍ່ໄດ້ເນາະ. ມັນຕ້ອງເອົາຕົວຜົນຫານນີ້ແຫຼະມາເປັນເສັ້ນທຽງໜຶ່ງ. ເວລາເຮົາໄປແຕ້ມເສັ້ນສະແດງ ເຮົາຈະຮູ້ວ່າ ອໍ ມັນຄືເສັ້ນທີໜຶ່ງນະ. ຄືນີ້ຄືຕອນພວກນ້ອງຢູ່ ມ.3 ພວກນ້ອງເຄີຍແຕ້ມມາແລ້ວນະ ມັນເປັນເສັ້ນຊື່ ເຮົາເອີ້ນວ່າສົມຜົນເສັ້ນຊື່ ແລ້ວເຮົາແຕ້ມມັນຈະງ່ຽງນະ ເປັນລວງງ່ຽງຈັ່ງຊີ້ລະ ຫຼືວ່າມັນຈະບໍ່ຕັ້ງສາກ ແລະ ມັນຈະບໍ່ນອນກັບຕັ້ງໃນນີ້ເລີຍ ມັນຈະງ່ຽງໃນນີ້ ເຮົາເອີ້ນວ່າໜຶ່ງນະ. ເຂົ້າໃຈບໍ່? ສາມຄົນເລີຍ ໄດ້ບໍ່? ຖ້າວ່າຕົວຢູ່ພຸ້ນມັນບໍ່ມີໃຈຜົນ ສະແດງວ່າມັນບໍ່ມີເສັ້ນທຽງຕັ້ງ. ຄືເຮົາໄປແກ້ເນາະ ໃນບົດທີ 4 ມັນຈະມີເດີ ບົດທີ 4 ຖ້າຕົວຢູ່ພຸ້ນນີ້ນະ ເຮົາໄປແກ້ມັນມີ x ກຳລັງສອງເກີດຂຶ້ນ ມັນຈະມີຕົວຕຳລາເປັນນີ້ ຢູ່ເທິງກໍເປັນຕຳລາຂັ້ນສອງ ຢູ່ລຸ່ມກໍເປັນຕຳລາຂັ້ນສອງ ຕົວຢ່າງແນວນີ້ x ກຳລັງສອງນີ້ຂຶ້ນມາ ໝາຍຄວາມວ່າເຮົາຈະຊອກຫາເສັ້ນທຽງຕັ້ງ ມັນບໍ່ມີນະ. ຖ້າອາຈານຖາມວ່າ ຊອກຫາເສັ້ນທຽງຕັ້ງ ເສັ້ນທຽງນອນ ເສັ້ນທຽງໜຶ່ງ ເຮົາຈະຕ້ອງຂຽນວ່າ ບໍ່ມີເສັ້ນທຽງຕັ້ງ ເຮົາຕ້ອງສະຫຼຸບວ່າບໍ່ມີເສັ້ນທຽງຕັ້ງ ບໍ່ມີເສັ້ນທຽງໜຶ່ງ ມີເສັ້ນທຽງນອນ ໂຕ ຕົວຢ່າງແນວນີ້ເນາະ ຄືຂໍ້ນີ້ນີ້ ເຮົາຈະຂຽນວ່າບໍ່ມີເສັ້ນຖຽງນອນ ເພາະວ່າມັນມີເສັ້ນຖຽງໜຶ່ງແລ້ວ. ຖ້າໄດ້ເສັ້ນຖຽງໜຶ່ງ ຈະບໍ່ມີເສັ້ນຖຽງນອນ, ຖ້າໄດ້ເສັ້ນຖຽງນອນ ຈະບໍ່ມີເສັ້ນຖຽງໜຶ່ງ ເພາະວ່າບໍ່ມີຄ່າຂອງ f ເທົ່າຕົວເລກນີ້ເນາະ. ເຮົາຈະຂຽນນີ້ ເສັ້ນຖຽງນອນບໍ່ມີເນາະ. ເຂົ້າໃຈບໍ່? ໄດ້ບໍ່? ອາຈານສະຫຼຸບແນວນີ້ ຢູ່ໃນຂໍ້ນີ້ ອາຈານບອກແນວນີ້. ແລ້ວຂໍ້ຕໍ່ໄປ ອາຈານຈຶ່ງໃຫ້ຊອກໃໝ່ ພ້ອມທັງໄປແຕ້ມເສັ້ນສະແດງບາດນີ້. ພໍຜ່ານຢູ່ບໍ່? ສາມຄົນເລີຍ ລິຈິ ລະອອງດາວ ລັກກີ້. ເສັ້ນຖຽງນອນຂອງເຮົາຢູ່ໃນນີ້ ເຮົາໄປເບິ່ງຕໍ່ໄປ. ນີ້ຄືເສັ້ນສະແດງຕ່າງໆ. ຂໍ້ນີ້ມັນຈະເກີດຂຶ້ນຢູ່ສອງເສັ້ນທີ່ວ່າເຮົາເຫັນຊັດເຈນເລີຍ. ເມື່ອກີ້ມັນກໍມີຢູ່ແລ້ວເສັ້ນຖຽງຕັ້ງ ແຕ່ມັນຢູ່ທີ່ຈຸດສູນ. ໂຕນີ້ຄືເສັ້ນຖຽງນອນນະ ເຫັນບໍ່? ນອນຢູ່ນີ້ ເຮົາເບິ່ງປຶບ ເຮົາຮູ້ເລີຍ ຕອນເຮົາບໍ່ແຕ້ມເສັ້ນສະແດງ. ນອນຍ້ອນວ່າມັນຂີດ ມັນລວງນອນຢູ່ແລ້ວ ມັນຂະໜານກັບແກນ x ເນາະ ອັນນີ້ຄືແກນ y. ແລ້ວເປັນຫຍັງ x ລົບ 2 ຄືເສັ້ນຖຽງຕັ້ງ ມາຈາກຕົວພູດນີ້ແຫຼະ ເອົາຕົວພູດນີ້ໄປເທົ່າ 0 ແລ້ວເປັນເສັ້ນຖຽງຕັ້ງ. ເສັ້ນຖຽງຕັ້ງເຮົາຂີດແລ້ວມັນຈະຕັ້ງຂຶ້ນຂະໜານກັບແກນ y ຢູ່ໃນນີ້. ແລ້ວເວລານີ້ເຮົາຈະໄດ້ເສັ້ນທີ່ຂີດຕົວນີ້ນະ ຄືອາຈານຂີດສີມ່ວງ ຄືສອງເສັ້ນນີ້ ຄືເສັ້ນຂອງ f. ເຮົາຈະແຕ້ມເສັ້ນຕົວນີ້ໄດ້ແນວໃດບາດນີ້ເນາະ? ເປົ້າໝາຍຂອງພວກນ້ອງກັບອາຈານຈະແມ່ນຕົວນີ້ ຕົວຕໍ່ໄປ. ຕົວນີ້ມັນຈະງ່າຍຢູ່ນະ ມັນບໍ່ໄດ້ຍາກ ໃຫ້ເຮົາແຕ້ມເປະເລີຍ ເວລາເສັງມັນຈະບໍ່ໄດ້. ເຮົາແຕ້ມຢູ່ໃນເຈ້ຍນີ້ ເຮົາພໍໃຫ້ໄດ້ ມັນໄດ້ເປັນຮູບຊົງຕົວຢ່າງໃນນີ້ ກໍໂອເຄແລ້ວເນາະ. ຕອນອາຈານເປັນຄູ ອາຈານວ່າຖ້ານັກຮຽນເຂົ້າໃຈແຕ້ມນີ້ກໍຖືວ່າໂອເຄແລ້ວ ເພາະເລກຕົວນີ້ເຮົາຕ້ອງໄດ້ໃຊ້ໂປຣແກຣມແຕ້ມເນາະ ມັນຈຶ່ງຊັດເຈນຂຶ້ນຄືກັບຮູບນີ້. ຖ້າໃຊ້ມືແມ່ນ ຖ້າແຕ້ມຕົວນີ້ໃຫ້ຖືກຕ້ອງເປະໆ ຢູ່ລະດັບ 80 ຫາ 90 ເປີເຊັນ ແມ່ນໃຊ້ເວລາຫຼາຍເນາະ ຊັ້ນມັນຈະບໍ່ທັນ. ເວລາເສັງພວກນ້ອງຈະຂີດໃຫ້ມັນເປັນຮູບຊົງແລ້ວກໍໄດ້ເລີຍ. ມັນຈະມີຫຼາຍໆ ຄ່າບວກຄ່າລົບນີ້ໄດ້ມາຈາກການແກ້ຂອບເຂດນີ້ລະນະ. ແນວນີ້ມັນຈະຄືຕົວນັ້ນເໝິດເລີຍເນາະ ຄືກັນເໝິດ ເຫັນບໍ່? ແຕ້ມໄດ້ແນວນີ້. ໃນບົດນີ້ມີແຕ່ເທົ່ານີ້ເດີ້ ຮູ້ແຕ້ມເສັ້ນສະແດງກັບຮູ້ຊອກຫາເສັ້ນຖຽງແມ່ນເໝິດ. ແລ້ວເຮົາຈຶ່ງມາເບິ່ງຢູ່ໃນນີ້ ທັງໝົດຂອງເຮົາຕົວນີ້ລະນະ ອາຈານຈະພາແຕ້ມເສັ້ນສະແດງ ຊອກຫາເຂດກຳນົດກັບເສັ້ນສະແດງ ເສັ້ນຖຽງ. ອາຈານມາເອົາຂໍ້ຢູ່ນີ້ ຊອກຫາເສັ້ນຖຽງ ແລະ ແຕ້ມເສັ້ນສະແດງ ເອົາຕົວນີ້ຈະໄວຂຶ້ນ. ຢູ່ເທິງນີ້ຄືກັນເດີ້ ຫົວຂໍ້ວ່າ ຊອກຫາເມັດຕໍ່ເນື່ອງຂອງຕຳລາເນາະ ເມັດຕໍ່ເນື່ອງ ອາຈານລືມບອກເຮົາຢູ່ເທິງນີ້ ມັນມີຢູ່ເນື້ອໃນບົດຮຽນນີ້ຢູ່ດອກ ເມັດຕໍ່ເນື່ອງ ຢູ່ນີ້ ພວກນ້ອງຕ້ອງມາອ່ານຢູ່ໜ້ານີ້ ໜ້າທີ 56 ນະ ເມັດຕໍ່ເນື່ອງມັນຈະເກີດຂຶ້ນຈາກຕົວນີ້ ເຮົາເອີ້ນວ່າເວລາເຮົາແທນນີ້ລະ ແຕ່ອາຈານຈະສອນໃຫ້ເຮົາໄປແຕ້ມເສັ້ນສະແດງໃຫ້ມັນເປັນກ່ອນນີ້. ຖ້າເຮົາເບິ່ງເປັນ ເຮົາເບິ່ງຢູ່ນີ້ ເຮົາຮູ້ແລ້ວ ບໍ່ຕໍ່ເນື່ອງແມ່ນຢູ່ທີ່ຫຍັງ? ຕົວພູດນີ້ ໃຫ້ເຮົາຈື່ເລີຍນະ ເວລາມັນບໍ່ຕໍ່ເນື່ອງ ກໍຄືເຮົາເວົ້າເຖິງຕົວພູດ. ເຮົາໄປເຂົ້າຫາເສັ້ນສະແດງກໍໄດ້ ໄດ້ເສັ້ນສະແດງແລ້ວ ເມັດຕໍ່ເນື່ອງມັນບໍ່ໄດ້ຍາກເນາະ ເພາະນ້ອງເກັ່ງເລື່ອງຂອງອາສົມຜົນຢູ່ແລ້ວ. ເຮົາໄປເອົາຕົວນີ້ ຂໍ້ທີ 3 ນີ້ ອາຈານຈະມີຫຼາຍໆຂໍ້ເນາະ ແຕ່ອາຈານອາດຈະເລືອກແກ້ຂໍ້ດຽວ ແຕ່ທີ່ເຫຼືອອາຈານຈະໃຫ້ພວກນ້ອງເປັນຜູ້ເຮັດ. ອາຈານໄປແກ້ເດີ້ ອາຈານຈະຂຽນເປັນສະເຕັບທີ 1 ຊອກຫາເຂດກຳນົດ ເຮົາຈະໄດ້ df ເທົ່າກັບຈຳນວນຈິງ ຍົກເວັ້ນຫຍັງ? ຮູ້ບໍ່? ຍົກເວັ້ນ 1 ເນາະ ໄດ້ບໍ່ ລັກກີ້? ໄດ້ເນາະ. ຖ້າເຮົາແກ້ D ແມ່ນເຮົາຕ້ອງຂຽນຊອກຫາເຂດກຳນົດ. ອາຈານເອົາລະອຽດອີກຄັ້ງໜຶ່ງ ເອົາໄດ້ຢູ່. ຖ້າກວດກາ ຖ້າອາຈານມັກ ເຮົາກໍຂຽນນີ້ ຊອກເຂດກຳນົດ ເຮົາໃຫ້ x ລົບ 1 ເທົ່າ 0 x ເທົ່າກັບ 1. ອັນນີ້ໝາຍຄວາມວ່າເຮົາໄດ້ D F ຂອງເຮົາຄືຈຳນວນຈິງຍົກເວັ້ນ 1 ແນວນີ້. ອັນນີ້ແມ່ນລະອຽດລະເນາະ ສຳລັບອາຈານແມ່ນເທົ່ານີ້ລະອຽດທີ່ສຸດລະ. ບ່ອນຕໍ່ໄປຊອກຫາເສັ້ນທຽງ ອາຈານຂຽນຢູ່ນີ້ເລີຍເດີ້ ເປັນສະເຕັບທີສອງ ຊອກຫາເສັ້ນທຽງຕ່າງໆນະ ມັນຈະມີຫຼາຍໆແຫຼະ ແຕ່ວ່າບາງທີເຮົາຂຽນຊອກເສັ້ນທຽງກໍໄດ້. ແລ້ວອັນທີໜຶ່ງ ເຮົາຈະເບິ່ງຢູ່ເທິງນີ້ ເຮົາຕອບເລີຍເນາະ ເຮົາຮູ້ແລ້ວເຮົາຕອບເລີຍ ເສັ້ນທຽງໃດກ່ອນກໍໄດ້. ເສັ້ນທຽງຕັ້ງ x ເທົ່າ 1 ແມ່ນບໍ່? ບາດນີ້ເຮົາມີເສັ້ນທຽງນອນແມ່ນບໍ່? y ເທົ່າຫຍັງ? ເສັ້ນທຽງ y ເທົ່າ ຜົນຫານແມ່ນເທົ່າໃດ? 2 ນະ y ເທົ່າ 2 ເສັ້ນທຽງໜຶ່ງມັນຈະບໍ່ມີ. ເມື່ອເຮົາໄດ້ແນວນີ້ໝົດ ເຮົາແຕ້ມເສັ້ນສະແດງຂອງຕຳລານະ ອາຈານຂຽນຢູ່ນີ້. ສະເຕັບທີສາມ ແຕ້ມເສັ້ນສະແດງ. ຍັງເບິ່ງເຫັນຢູ່ບໍ່? ອາຈານຂຽນຕົວໜັງສືນ້ອຍໜ້ອຍໜຶ່ງລະ ຂອງ fx ນີ້. ເສັ້ນສະແດງນີ້ອາຈານຈະຂີດຢູ່ນີ້ ແທ້ຈິງເຮົາຕ້ອງວາງເດີ້ ໃຫ້ພວກນ້ອງຮູ້ ວາງຄ່າຂອງຕົວນີ້ຂຶ້ນມາ. ນີ້ຄື x ອັນນີ້ຄື fx. ເຮົາກໍເບິ່ງຈາກຕຳລາ fx ຢູ່ແລ້ວໃນຂໍ້ເລກຂອງຕົວນີ້ ແລ້ວອາຈານຈະບອກເຮົາເນາະ ຫຼັງຈາກເຮົາຂຽນຕົວນີ້ຂຶ້ນມາ ໃຫ້ເຮົາຈື່ວ່າຄ່າ f ຂອງເຮົາແມ່ນຕົວນີ້. ເຮົາຈະຢອງໃສ່ເທິງນີ້ກໍໄດ້ ຢອງໃສ່ລຸ່ມກໍໄດ້. ຖ້າບໍ່ຢູ່ໄກແລ້ວເຮົາບໍ່ເຫັນ ອາຈານຂຽນຢູ່ນີ້ເດີ້ ຍ້ອນວ່າອາຈານຈະເລື່ອນລົງ ຢ້ານເຮົາບໍ່ເຫັນມັນໝົດ ເທົ່າກັບ 2x ລົບ 1 ສ່ວນ x ລົບ 1 ນີ້ ເຮົາຈະບໍ່ແທນຕົວຄ່າຍົກເວັ້ນຫັ້ນແລ້ວ ແທນມັນຈະບໍ່ໄດ້ເນາະ. ແລ້ວເພື່ອໃຫ້ມັນດີຕໍ່ກັບການແກ້ຂອງພວກນ້ອງ, ພວກນ້ອງບໍ່ຕ້ອງໄປວາງໝົດຈຶ່ງຂຽນເສັ້ນສະແດງ. ພວກນ້ອງຂຽນໄດ້ແນວນີ້ແລ້ວ ຕ້ອງມາແຕ້ມເສັ້ນສະແດງຂຶ້ນ. ອາຈານແຕ້ມຂຶ້ນຢູ່ນີ້ເດີ້. ແລ້ວເຮົາແຕ້ມເສັ້ນທຽງຂອງເຮົາກ່ອນ x ເທົ່າ 1 ເຮົາຂຽນນີ້ ໜຶ່ງ ສອງ ສາມ ສີ່ ຖ້າ x ເທົ່າ 1 ຂີດຕົວນີ້ຂຶ້ນມາ ເຮົາຂຽນເລີຍ ແມ່ນ x ເທົ່າ 1. ເຮົາຈະຂຽນວ່າເສັ້ນທຽງນອນຂອງເຮົາກໍໄດ້ ບໍ່ຂຽນກໍໄດ້ ເຮົາກໍຮູ້ຢູ່ແລ້ວເດີ້. ຢູ່ຫັ້ນແມ່ນໃນປຶ້ມອະທິບາຍໃຫ້ເຮົາເຂົ້າໃຈດີ. ບາດນີ້ເສັ້ນທຽງນອນຂອງເຮົາ ໜຶ່ງ ສອງ ສາມ ສີ່ ອັນນີ້ຄື y ຢ່າລືມ ອັນນີ້ຄື x ມັນຢູ່ທີ່ເມັດທີສອງ ເຮົາຂຽນອັນນີ້ ນີ້ແຫຼະ y ເທົ່າ 2 ເປັນເສັ້ນທຽງນອນຂອງເຮົາ. ແລ້ວເສັ້ນຂອງເຮົານີ້ນະ ຖ້າມັນບໍ່ໄປໃນຫວ່າງຂອງຕົວນີ້ ຖ້າມັນບໍ່ມາແບບນີ້ ອັນນີ້ຄືສະເຕັບທີໜຶ່ງ ມັນຈະເປັນແນວນີ້ເດີ້. ຖ້າບໍ່ເປັນແນວນີ້ ມັນຈະຄືເສັ້ນສີຟ້າຂອງອາຈານນີ້ ມັນຕ້ອງມາແນວນີ້ ມັນຈະບໍ່ຕັດ ມັນຈະບໍ່ຜ່ານເສັ້ນທຽງຕັ້ງ ແລະ ເສັ້ນທຽງນອນ ມັນຈະຄືເສັ້ນສີຟ້ານີ້ເນາະ ແນວນີ້ ມັນມີແຕ່ອອກແນວນີ້ເທົ່ານັ້ນ. ຖ້າບໍ່ເປັນບ່ອນເສັ້ນໜຶ່ງ ຕ້ອງເປັນເສັ້ນໜຶ່ງ. ແລ້ວຖ້າເຮົາເກັ່ງເນາະ ເຮົາຈະວາງແນວນີ້ ເຮົາຕ້ອງຈື່ວ່າ ເຮົາວາງໄດ້ເມັດດຽວກໍແຕ້ມໄດ້ແລ້ວ ສຳລັບອາຈານເດີ້. ເຮົາຈື່ເສັ້ນທຽງຕັ້ງຂອງເຮົາແມ່ນ x ເທົ່າ 1 ຖ້າເຮົາຈະວາງ 1 ບໍ່ໄດ້ ເພາະເຮົາມີຄ່າຍົກເວັ້ນຢູ່ເຂດກຳນົດຂອງເຮົາເດ້ ຍົກເວັ້ນຄ່າຂອງ 1 ວາງ 1 ບໍ່ໄດ້ ແຕ່ວາງໃຫຍ່ກວ່າ 1 ຄື 2 ຖ້າ x ເທົ່າ 2 f ເທົ່າເທົ່າໃດ? f ກໍທຽບກັບຕົວ y ນີ້ ແທນເຂົ້າມາ ໃສ່ນີ້ເລີຍ ຄິດໄລ່ 2 2 4 4 ລົບນີ້ເຫຼືອຫຍັງ? 4 ລົບ 1 ເຫຼືອ ຄິດໄລ່ເລີຍ ເຮົາຕ້ອງຄິດໄລ່ໃສ່ເຈເສດຢູ່ແລ້ວ 4 ລົບ 1 ເຫຼືອ 3 ແມ່ນບໍ່? ແລ້ວ 2 ລົບ 1 ເຫຼືອຫຍັງ? ເຫຼືອ 1 ໄດ້ຫຍັງ? f ເທົ່າຫຍັງ? x ເທົ່າ 2 f ເທົ່າ 3 ເນາະ ລັກກີ້ ໂອເຄບໍ່? ລະອອງດາວ ແລ້ວອັນນີ້ຄືເລກ 1 ເລກ 2 ເລກ 3 f ກໍຄືຄ່າຂອງ y ນີ້ລະ 3 ແຕ່ວ່າ x ເປັນ 2 ມັນຢູ່ນີ້. ເມື່ອມັນໄດ້ແນວນີ້ປຶບ ພວກນ້ອງຕ້ອງເຂົ້າໃຈເລີຍວ່າ ອໍ ແມ່ນແລ້ວ ໄດ້ຕົວນີ້ຄື ເຮັດຄືຈານຊາດເຮົາບອກເລີຍ ເສັ້ນມັນຄືອັນນີ້ລະ ພັນນີ້ ແລ້ວຕົວນີ້ພວກນ້ອງກໍຮູ້ເລີຍວ່າມັນແຕ້ມນີ້ ອໍ ອາຈານຂຽນຜິດແລ້ວ ແຕ້ມຢູ່ເສັ້ນສີແດງເດີ້ ຕົວນີ້ ມັນຈະມາໃນນີ້ເລີຍ ໂຄ້ງໆເດີ້ ຖ້າເຮົາຂຽນ ຖ້າເຮົາວາງມັນນ້ອຍລົງນີ້ ມັນເປັນ 0 ອາຈານແຕ້ມນີ້ເໝືອນອາຈານຈຶ່ງບອກ ປະມານນີ້ເດີ້. ອັນນີ້ຄືເສັ້ນຂອງຕຳລາ f ເດ້ ໃຫ້ຈື່ເດີ້ ມັນຢູ່ສອງດ້ານນີ້ເລີຍ. ອັນນີ້ກໍຄື f ຂອງເຮົານີ້ລະ. ອາຈານຈະຫຍັບເອົາຕົວເລກ 2 ມາຢູ່ນີ້ກໍໄດ້ ເພື່ອພວກນ້ອງເຂົ້າໃຈ 2 ກັບ 3 ແລ້ວເຮົາວາງຢູ່ໃນນີ້ ຖ້າ x ເປັນ 0 ໄດ້ x ເປັນ 0 ມັນເປັນຫຍັງ? x ເປັນ 0 f ເປັນ 1 ແມ່ນບໍ່? ເຮົາຈຶ່ງມາຜ່ານຢູ່ເມັດ 1 ນີ້ແຫຼະ. ຖ້າເຮົາແຕ້ມມັນຈະມາໃນນີ້ຢູ່ແລ້ວ ໃຫ້ພວກນ້ອງຄິດອັນນີ້ເລີຍ. ຖ້າພວກນ້ອງຈະໄປຄິດລະອຽດໝົດ ມັນກໍເສຍເວລາ. ແລ້ວອາຈານຈະແນະນຳໃຫ້ເຮົາວາງແຕ່ເທົ່ານີ້ ເຮົາກໍຮູ້ຢູ່ແລ້ວ ຄິດໄປໄດ້ເລີຍ. ມາເບິ່ງຄືນເສັ້ນສະແດງ ໂອເຄບໍ່? ຫຼືວ່າຍັງເທື່ອ? ຖ້າໄດ້ເມັດໃດເມັດໜຶ່ງທີ່ຢູ່ໃນຫວ່າງນີ້ ແມ່ນເຮົາເອົາຕົວນີ້ເລີຍ. ເຂົ້າໃຈບໍ່? ຫຼືວ່າຍັງງົງຢູ່ ລີຈີ? ຖ້າສົມມຸດ y ເທົ່າ 0 x ເທົ່າ 0 ບໍ່ມີ. ຖ້າ x ເຮົາເອົາ y ເປັນ 0 ນະ. ຖ້າ y ເປັນ 0 ເຮົາກໍແກ້ຍາກໂພດ ເຮົາຕ້ອງວາງ x ຕາມໃຈແມ້ ເຮົາຍັງຫາຄ່າຂອງມັນບໍ່ໄດ້ເດ້. ເຮົາເອົາແຕ່ເຮົາວາງນີ້ກໍ ເຮົາຕ້ອງເລືອກ x ຕາມໃຈຢູ່ແລ້ວ ຍົກເວັ້ນຕົວນີ້ ເລືອກ x ເພາະວ່ານີ້ຄືຕຳລາ y y ມັນຫຼາຍ ຖ້າ y ເຮົາຈະແກ້ຍາກ 2x ລົບ 1 ສ່ວນ x ນີ້ ເຫັນບໍ່? ຖ້າ y y ເທົ່າ 0 ເຮົາຕ້ອງໄປແກ້ສົມຜົນຕົວນີ້ x ຈະເທົ່າຢູ່ 1 ສ່ວນ 2 ເພາະວ່າໃຫ້ພູດຕັ້ງສູງ ເທົ່າກັບ 1 ສ່ວນ 2 1 ສ່ວນ 2 ມັນເປັນຕົວວ່າງເລກຈຸດ ມັນຈະຍາກ. ເຂົ້າໃຈບໍ່ ລີຈີ? ແນວນັ້ນກໍໄດ້ຢູ່ ໄດ້. y ເທົ່າ 0 x ເທົ່າ 1 ສ່ວນ 2 1 ສ່ວນ 2 ຢູ່ໃສ? 0 ສ່ວນ 2 ຢູ່ນີ້ ມັນກໍຢູ່ນີ້ຄືກັນ ເຂົ້າໃຈບໍ່? ຢູ່ເມັດນີ້ ສະແດງວ່າເສັ້ນສະແດງກໍມາຜ່ານຈຸດອາຈານຂີດນີ້ລະ. ລະອອງດາວ ລັກກີ້ ໄດ້ບໍ່? ຫຼືວ່າງົງ? ໄດ້ເນາະ. ອາຈານມາບອກເຂົາຢູ່ນີ້ ບາດນີ້ອາຈານໄປໃຊ້ໂປຣແກຣມໃຫ້ເຮົາເບິ່ງເດີ້. ເຮົາມາເບິ່ງ ອາຈານຂຽນຢູ່ໃນນີ້ ແທ້ຈິງມັນຈະໄດ້ຮຽນຢູ່ຕົວນີ້ນະ. ອາຈານຂຽນຂໍ້ເລກຂອງເຮົາເມື່ອກີ້ ເຮົາຂຽນວ່າ ເມື່ອກີ້ແມ່ນ x ຫຍັງ? 2x ເນາະ 2x ຫານໃຫ້ 2x ລົບ 1 ແລ້ວສ່ວນໃຫ້ກັບ x ລົບ 1. ເຮົາເຫັນບໍ່? ເສັ້ນຈັກຄືອາຈານບອກນີ້ເລີຍ ເສັ້ນຄືເສັ້ນໂຕນີ້ລະ ມັນຈະມາແນວນີ້ ໃຫ້ພວກນ້ອງສາມຄົນເຂົ້າໃຈນີ້. ແລ້ວເສັ້ນທີ່ເຮົາເອີ້ນວ່າເສັ້ນທຽງນອນ ເມື່ອກີ້ເຮົາມີ x ເທົ່າ 1 ເສັ້ນທຽງຕັ້ງເນາະ x ເທົ່າ 1 ມັນຈະຄືເສັ້ນໂຕນີ້. ຕໍ່ໄປເຮົາຂຽນເສັ້ນທຽງນອນ y ເທົ່າ 2 ເຮົາແກ້ເທົ່າ 2 ແລ້ວເສັ້ນມັນຈະມາໃນນີ້ເລີຍ. ຖ້າເຮົາຈະດຶງມັນມາມໍ່ໆ ມັນກໍປະມານນີ້. ເສັ້ນຂອງໂຕທີ່ຕິດກັບເສັ້ນທຽງນອນນີ້ ມັນຈະບໍ່ຕິດແກນຂອງມັນຈັກເທື່ອ. ເຮົາເບິ່ງນີ້ ຈົນບໍ່ຮອດອະສົງໄຂພຸ້ນແຫຼະ ລົບອະສົງໄຂພຸ້ນ. ໄປເບິ່ງນີ້ ໂຕເທິງນີ້ກໍຄືກັນ ມັນຈະບໍ່ຕິດຈັກເທື່ອ. ເຮົາຈຶ່ງຂີດຄ່າປະມານ. ຖ້າເຮົາແຕ້ມໃຫ້ມັນຕົງເປະແນວນີ້ ມັນຈະບໍ່ໄດ້ ເພາະວ່າເຮົາຮູ້ວ່າເມື່ອ y ເທົ່າ 3 ນີ້ນະ ມັນເທົ່າຢູ່ຕົວເລກຈຸດແລ້ວ ມັນບໍ່ຢູ່ໃນຫວ່າງຂອງເລກ 3 ນີ້. ຖ້າເທົ່າ 4 ມັນກໍນ້ອຍລົງ 5 ນ້ອຍລົງແນວນີ້ ມັນເປັນເລກຈຸດໝົດ ເລກສ່ວນໝົດນະ 2 ຈຸດປາຍໝົດ ມັນຈະບໍ່ໄດ້. ແລ້ວອາຈານຈຶ່ງວ່າ ຖ້າເຮົາຮູ້ເລີຍວ່າແທນ x ເທົ່າ 3 ນີ້ ແລ້ວມັນໄດ້ຢູ່ 2 ຈຸດປາຍ ແລ້ວມັນເກີນ ມັນຢູ່ຈຸດນີ້ ມັນຕົກຢູ່ນີ້ ໝາຍຄວາມວ່າ ອໍ ເສັ້ນມັນມາໂຕນີ້ ແລະ ເບື້ອງນີ້ມັນຕ້ອງກົງກັນຂ້າມໃນນີ້ເລີຍ ແລ້ວກໍໄດ້ເລີຍນະ ໄດ້ເລີຍ. ເວລາພວກນ້ອງໄປແກ້ຢູ່ກະດານ ພວກນ້ອງກໍຂຽນອັນນີ້ ແຕ້ມເມັດໜຶ່ງ ແລ້ວພວກນ້ອງກໍຂີດນີ້ເລີຍ. ອາຈານບອກວ່າໃຫ້ວາງດີໆ ພວກນ້ອງວ່າມັນຫຼາຍ ມັນກໍ ເພາະວ່າມັນຢູ່ເທິງນີ້ ແລະ ຢູ່ລຸ່ມນີ້ ໄດ້ເລີຍເນາະ. ຖ້າພວກນ້ອງວາງຄ່າໜຶ່ງ ຕົວຢ່າງມັນ x ເທົ່າ 2 ແຕ່ວ່າ y ພັດຕົກເປັນ 1 ສະແດງວ່າ ອໍ ຢູ່ນີ້ ເສັ້ນມັນນີ້ ແລະ ເສັ້ນມັນຢູ່ເທິງນີ້ເລີຍ. ເຂົ້າໃຈບໍ່? ໄດ້ບໍ່? ລີຈີ ລັກກີ ລອງເດົາ. ອັນນີ້ຄືເສັ້ນສະແດງ ບໍ່ວ່າແບບໃດກໍໃຊ້ແນວນີ້ໝົດ ຕັ້ງແຕ່ບົດທີ 11 ຈົນເຖິງບົດທີ 4 ເນາະ. ມັນຈະມີໂຕຂັ້ນ 2 ມັນຈຶ່ງຍາກຂຶ້ນໜ້ອຍໜຶ່ງ. ຖ້າໂຕແນວນີ້ແມ່ນແນວນີ້ໝົດເລີຍນະ. ອັນນີ້ແມ່ນເຮົາແຕ້ມແບບລະອຽດຊັດເຈນ. ອາຈານຈະເອົາໄປວາງໃສ່ຂໍ້ເລກຂອງເຮົາອີກວ່າ ຖ້າເອົາລະອຽດທີ່ສຸດ ມັນກໍຄືຕ້ອງໃຊ້ແອັບຢູ່ແລ້ວ. ໂຕນີ້ແມ່ນຕອນພວກນ້ອງມາເບິ່ງຄືນນະ ພວກນ້ອງຕ້ອງຈື່ວ່າ ນີ້ຄື y ໂຕທີ່ມີຕົວເລກເນີ້ຍ ນີ້ຄື x ເທົ່ານີ້. ໃຫ້ອີກ ແກ້ອີກຂໍ້ໜຶ່ງບໍ່ ຫຼືວ່າໄດ້ແລ້ວ? ລີຈີ ລະອອງດາວ ລັກກີ ຄົນອື່ນ ໄດ້ແລ້ວບໍ່ ຫຼືວ່າຍັງ? ລັກກີ ເອົາອີກຂໍ້ບໍ່ ຫຼືວ່າຈັ່ງໃດ? ຕອບອາຈານເດີ. ເຂົ້າໃຈຢູ່ແມ່ນເນາະ? ເທົ່ານັ້ນ ອາຈານກະເອົາອີກນິດໜຶ່ງເນາະ ນິດໜຶ່ງໃຫ້ເຮົາອີກວ່າ ເພື່ອຄວາມໝັ້ນໃຈເນາະ ວ່າເຮົາໄດ້ແທ້ໆ. ເຮົາແຕ້ມຄືນອີກຂໍ້ໜຶ່ງເດີ. ເລືອກຂໍ້ໃດ? ຂໍ້ທີ່ມີຄ່າລົບນະ. ຕົວໜຶ່ງລົບ ຕົວໜຶ່ງບວກເດີ ມີບໍ່? ອັນ C ນີ້ 2 ໂອເຄນະ x ຕິດລົບ ມັນຕິດບວກ ຂໍ້ 2 ເອົາຂໍ້ 3 ນີ້ຊະ ເອົາຂໍ້ 3 ນີ້ ເຮົາຈະເອົາໄວຂຶ້ນນະ ເຮັດຄື ຄ້າຍຄືຕອນ ອັນ ພວກນ້ອງກວດການີ້. ພວກນ້ອງກວດກາໃນຫ້ອງນີ້ ມີແນວນີ້ເດ້ນະ. ເຮົາໄປແກ້ຂໍ້ນີ້ເລີຍ. ອັນທີໜຶ່ງ ເຮົາກໍຂຽນ ສະເຕັບທີໜຶ່ງ ຊອກຫາເຂດກຳນົດ ເຮົາໄດ້ D F ເທົ່າກັບ DF ແທ້ຈິງມັນຢູ່ຈຳນວນຈິງ ຍົກເວັ້ນ -2 ນະ ຕົວນີ້ ແລ້ວເຮົາກໍຂຽນ ຊອກຫາເສັ້ນທຽງຕ່າງໆ ອັນທີໜຶ່ງ ເອົາ ເສັ້ນທຽງຕັ້ງ x ຈະເທົ່າກັບ -2 ຕໍ່ມາ ເສັ້ນທຽງນອນ y ເທົ່າກັບ -3 ຕົວນີ້. ຫຼັງຈາກເຮົາໄດ້ນີ້ໝົດແລ້ວ ຕໍ່ໄປຄືເສັ້ນສະແດງນະ ໃນຫົວຂໍ້ນີ້ ບໍ່ໄດ້ຖາມເຖິງຕົວຕໍ່ເນື່ອງ ເຮົາກໍບໍ່ເຮັດແດ່. ແຕ້ມເສັ້ນສະແດງ fx ຕົວນີ້. ແລ້ວເຮົາຮຽນໃນຫ້ອງ ບາງທີອາຈານເຂົາເຈົ້າມັກໄປວາງຢູ່ບ່ອນວ່າງຂອງເຮົານີ້ຊື່ໆນະ ແທ້ຈິງຄືເຮົາຕ້ອງຂຽນລົງຢູ່ນີ້ ຂຽນລົງຢູ່ນີ້ຄືກັນນະ ແຕ່ເພື່ອເຮົາເອົາຕົວນີ້ປະຢັດຂອງເຮົານີ້ຊື່ໆແດ່ ອາຈານກໍຫຍັບມາຢູ່ນີ້ຄືເກົ່າ ເພື່ອໃຫ້ເຮົາເບິ່ງງ່າຍຂຶ້ນ. ຂໍ້ນີ້ເຮົາຕ້ອງຈື່ດີໆແດ່ ຕອນນັ້ນອາຈານຈະວາງນິດດຽວໃຫ້ເຮົາເທົ່ານັ້ນນະ ວາງຄືມື້ກີ້ຄືເກົ່າ ແລ້ວຕ້ອງໃຫ້ເຂົ້າໃຈອີ່ຫຼີນະ. ຕອນນີ້ຂຽນອັນນີ້ x y ດຽວນີ້ມັນຄິດແຕ່ສອງຫ້ອງພໍນະ ສອງຫ້ອງພໍ ບໍ່ຫຼາຍກວ່ານີ້. ແຕ່ວ່າຢ່າຟ້າວແທນເທື່ອ ເບີໜຶ່ງ ຫຼືເຮົາແທນກ່ອນກໍໄດ້ ເຮົາແທນໃຫ້ມັນກາຍຕົວນີ້ ອັນນີ້ແມ່ນ -2 ມັນ -2 ນະ ເຮົາຈະແທນເລີຍ ຖ້າວ່າເປັນ -2 ມັນໄດ້ຫຍັງ? -2 ບໍ່ເອົານະ ເປັນ -1 x ເປັນ -1 x ເປັນ -1 ມັນຈະກາຍມາເບື້ອງນີ້ແລ້ວ x ເປັນ -1 ເພາະວ່າຖ້າ x ມັນໃຫຍ່ກວ່າ -2 ເອົາແທນຕົວຄ່າໃຫຍ່ກວ່າ -2 ມັນຂຽນຢູ່ຝັ່ງນີ້ x ເປັນ -1 ເຮົາໄດ້ເທົ່າໃດ? -1 ຢູ່ນີ້ກໍໄດ້ ໄດ້ y ເທົ່າຫຍັງ? x ເປັນ -1 y ເທົ່າ ຄຳນວນ x ເປັນ -1 ລັກກີ້ ລີຈີ -1 ຂຽນໃສ່ນີ້ ຂຽນໃສ່ນີ້ກໍໄດ້ x ເປັນ -1 x ເປັນ -1 ລະແກ້ ບ່ອນນີ້ອອກເທົ່າໃດ? -2 ຄືກັນບໍ່? ສາມຂໍ້ເລີຍ ລັກກີ້ ລະອອງດາວ -2 ຄືກັນບໍ່? ຕອບຈັນເດີ. ໄດ້ບໍ່? ລັກກີ້ ລະອອງດາວ ເຮົາແທນຕົວນີ້ໝົດແລ້ວເນາະ ຖ້າເຮົາໄດ້ ເອົານ້ອຍກວ່າ -2 ຕ້ອງເປັນ -3 ແມ່ນເນາະ ເພາະສອງຄືເສັ້ນເຄິ່ງກາງຕອນເຮົາແທນນີ້ -2 ຢູ່ນີ້ ຕ້ອງເອົາ -3 ກັບ -1 ນີ້ ຕົວນີ້ຄືຄ່າຍົກເວັ້ນ ເອົາສອງຄ່າຢູ່ໃກ້ຄຽງຕົວນີ້ລະ ຖ້າເອົາ x ເປັນ -3 y ເທົ່າຫຍັງ? ຄິດໄລ່ເລີຍ ຄິດໄລ່ໃຫ້ອາຈານເດີ ພວກນ້ອງຕ້ອງຄິດໄລ່ ເວລາແກ້ພວກນ້ອງຈຶ່ງໄດ້ -3 ໃສ່ນີ້ -3 ໃສ່ນີ້ ແລ້ວລົບເປັນບວກ ເກົ້າລົບ ເຫຼືອສີ່ ສີ່ຫານ -1 ອອກ -4 ນະ y ຈະເທົ່າ -4 ອັນນີ້ ເຮົາຈຶ່ງໄປແຕ້ມເສັ້ນສະແດງ ເຮົາຢ່າລືມແຕ້ມເສັ້ນທຽງຂອງມັນກ່ອນ ເຮົາຈຶ່ງໄປແຕ້ມຕົວຄ່າທີ່ເຮົາວາງນີ້ ເສັ້ນທຽງ ອາຈານຈະໃຊ້ເປັນເສັ້ນສີແດງ x ຄືລົບ 2 ໜຶ່ງ ສອງ ສາມ ສີ່ ຂີດເທົ່ານີ້ກໍໄດ້ ລົບ 5 ກໍໄດ້ນະ ລົບ 2 ຄືເສັ້ນນີ້. ອັນນີ້ຄືເສັ້ນຂອງມັນເທົ່າລົບ 2 ເດ້ y ເທົ່າລົບ 3 ລົບ 3 ຂີດລົງ ໜຶ່ງ ສອງ ສາມ ອາຈານຂີດເປັນເສັ້ນນີ້ ເສັ້ນຂອງ y ຄືກັນ. ອັນນີ້ຄື x ເທົ່າລົບ 2 y ເທົ່າລົບ 3 ແກນ x ນີ້ຄືແກນ y ວາງເມັດເລີຍ x ເປັນລົບ 1 ລົບ 1 ມັນຢູ່ນີ້ ລົບ 1 y ເປັນລົບ 2 ເຮົາເຫັນບໍ່ ເມັດມັນຢູ່ນີ້ແລ້ວ ສະແດງວ່າກຣາຟຂອງເຮົານີ້ ມັນຕ້ອງມາທາງນີ້ຢູ່ແລ້ວ ກັບຄືນມາທາງນີ້ ແຕ່ມັນມາແນວນີ້ ແລະເບື້ອງລຸ່ມນີ້ມັນຕ້ອງເປັນແນວນີ້ຢູ່ແລ້ວ. ຄືເຮົາມາເບິ່ງນີ້ ເວລານີ້ ຄ່າຂອງເຮົາຄື x ເປັນລົບ 3 ລົບ 3 ຄືເມັດນີ້ ມັນຄື 4 4 ຢູ່ນີ້ເດ້ ເຮົາຈະຈ້ຳເມັດຢູ່ນີ້ ແລະຢູ່ນີ້ ຄືອາຈານບອກເປະເລີຍ ເຮົາແຕ້ມໄດ້ແລ້ວ. ອາຈານພາວຂີດນະ ຢູ່ນີ້ ພວກນ້ອງກໍແຕ້ມແນວນີ້ເລີຍ. ຖ້າເຮົາຈະເອົານີ້ ມັນກໍຄ້າຍໆນີ້ແຫຼະ ມານີ້ ແລ້ວໃຫຍ່ຂຶ້ນ ໃຫຍ່ຂຶ້ນໜ້ອຍໜຶ່ງ ພໍນີ້ ແລ້ວມັນກໍຈະນ້ອຍລົງ ນ້ອຍລົງ ນ້ອຍລົງ ນ້ອຍລົງນີ້ ລຽນຕົວນີ້ຈະບໍ່ຕິດຈັກເທື່ອ. ແລ້ວມາທາງນີ້ ຖ້າເຮົາຂີດຍາວ ມັນມານີ້ ມາຮອດນີ້ ແລ້ວກໍປາຍນີ້ລົງໄປຫຼາຍໆ ເນຍ ກໍສ່ຳນີ້ລະ ຖ້າເຈຍເຮົາກໍສ່ຳນີ້ ຖ້າເຮົາຂີດລົງມັນກໍແນວນີ້. ແລ້ວເສັ້ນຕົວໂຄ້ງໆນີ້ຄືເສັ້ນຂອງ f ນະ ໃຫ້ພວກນ້ອງຈື່ວ່າ ນີ້ຄືເສັ້ນຂອງ f ມັນມີສອງອັນຢູ່ແນວນີ້ຢູ່ແລ້ວ. ອັນນີ້ກໍຄືເສັ້ນຂອງ f ຄືກັນ. ໝົດເທົ່ານີ້ເລີຍ. ພວກນ້ອງສາມຄົນເຂົ້າໃຈບໍ່? ລັກກີ້ ລະອອງດາວ ລີຈີ. ລັກກີ້ ເຮັດຫຍັງຢູ່? ຄືບໍ່ເປີດໄມຕອບອາຈານກັບລະອອງດາວ? ອໍ ວັນນີ້ເອົາເຈຍຂຶ້ນມາ ພໍດີອາຈານວຽກໜ້ອຍໜຶ່ງ ແລ້ວອາຈານຈະໃຫ້ແຕ້ມຂໍ້ໜຶ່ງໃຫ້ອາຈານເດີ ແຕ້ມໜຶ່ງຂໍ້ ອັນ ເມັດບໍ່ຕໍ່ເນື່ອງ ແມ່ນເມັດທີ່ຢູ່ທາງກ້ອງຂອງຕົວນີ້ ພູດນີ້ເທົ່ານັ້ນ ໃຫ້ພວກນ້ອງຈື່ ເອົາແຕ່ພູດນີ້ມາແກ້ ເມັດບໍ່ຕໍ່ເນື່ອງ. ຂໍ້ທີໜຶ່ງ f x ເທົ່າກັບ 5 ສ່ວນ 2 x ລົບ 1. ຖາມຂໍ້ເລັກວ່າ ຊອກຫາເມັດບໍ່ຕໍ່ເນື່ອງຂອງ f x ແນວນີ້ ແມ່ນ ເຮົາກໍມີແຕ່ເອົາຕົວນີ້ມາແກ້ແຫຼະເນາະ. ຖ້າເມັດບໍ່ຕໍ່ເນື່ອງ ເອົາແຕ່ຕົວພູດມາແກ້ ເອົາຕົວພູດມາແກ້ ແລ້ວກໍໄດ້ເລີຍ ເມັດບໍ່ຕໍ່ເນື່ອງຂອງ x ເຮົາຈະໄດ້ 2x ລົບ 1 ເທົ່າກັບ 0 x ເທົ່າຫຍັງ? ພວກນ້ອງແກ້ເປັນຢູ່ແລ້ວ x ເທົ່າຫຍັງ? ຖ້າເອົາລະອຽດ 2x ເທົ່າ 1 x ເທົ່າກັບ 1 ສ່ວນ 2 ຕົວນີ້ລະເປັນເມັດບໍ່ຕໍ່ເນື່ອງຂອງເຮົາ. ເມັດບໍ່ຕໍ່ເນື່ອງແມ່ນເຮົາຂາດຕົວຄ່າຍົກເວັ້ນຂອງເຮົາເມື່ອກີ້ຫັ້ນເທົ່ານັ້ນ. ໄດ້ບໍ່? ໄດ້ເນາະ. ຖ້າມັນເປັນຄືສົມຜົນຂັ້ນສອງ ຄືກັບຂໍ້ທີຫ້າ ເຮົາກໍມາແກ້ ຄືຄ່າໂຕທີ່ຄ່າບໍ່ກຳນົດຕອນເຮົາຮຽນ ມ.4 ບົດທີ 1 ຫັ້ນ ບໍ່ແກ້ຕໍ່ກໍໄດ້ແລ້ວເນາະ. ໂອເຄບໍ່? ຂຽນຂໍ້ຫ້າຢູ່ນີ້ຊະ ໃຫ້ອີກເທື່ອໜຶ່ງນະ ໃຫ້ຜູ້ທີ່ເຂົ້າໃຈຊ້າໜ້ອຍໜຶ່ງ ເອົາໄດ້ທັນອີກ ນີ້ກໍໄດ້ ຂຽນໄດ້ສອງທາງ ແລ້ວແຕ່ຜູ້ມັກເດີ ໃຫ້ x ກຳລັງສອງ ລົບ 3x ລົບ 10 ເທົ່າກັບ 0. ເຮົາແຍກສ່ວນຄູນ x ລົບ 5 ຄູນ x ບວກ 2 ເທົ່າກັບ 0. ເຮົາໄດ້ x ເທົ່າ 5 ແລ້ວກໍ x ເທົ່າລົບ 2. ສອງເມັດນີ້ເປັນສອງເມັດທີ່ບໍ່ຕໍ່ເນື່ອງທັງຄູ່ເດ້ ອັນນີ້ເປັນເມັດບໍ່ຕໍ່ເນື່ອງ. ອັນນີ້ກໍຄືກັນ ອາຈານຈຶ່ງບອກວ່າອັນນີ້ງ່າຍໆເທົ່ານັ້ນນະ. ຜ່ານເນາະ ບົດທີ 11 ໂດຍ ແມ່ນ ແມ່ນ ຄິດໄລ່ແຕ່ຕົວພູດ ເອົາແຕ່ຕົວພູດມາແກ້ ແລ້ວກໍໄດ້ແນວນີ້ເລີຍ. ເຮົາເອີ້ນວ່າຄ່າຍົກເວັ້ນຂອງຕຳລາ fx ນະ ຄ່າຍົກເວັ້ນຂອງຕຳລາກຳນົດ. ມີຫຍັງຖາມບໍ່? ເມື່ອກີ້ຜູ້ໃດຈະຖາມຕື່ມ? ເພາະວ່າເຮົາຕ້ອງຊີ້ແຈງຕົວພູດ ມັນບໍ່ຕໍ່ເນື່ອງ ບໍ່ຕໍ່ເນື່ອງໝາຍຄວາມວ່າມັນຈະບໍ່ຕິດຄືບ່ອນເມື່ອກີ້ພວກນ້ອງວ່າແຫຼະ. ເຂົ້າໃຈບໍ່? ເມັດທີ່ມັນຈະບໍ່ຕິດກັບແກນຂອງໂຕເສັ້ນສະແດງຫັ້ນ. ຖ້າເຮົາຈະໄປອ່ານໃຫ້ລະອຽດຂຶ້ນ ຄື ຜິດນະ ຄືຢູ່ຂໍ້ນີ້ນະ ເພີ່ມຈາກຕົວເມື່ອກີ້ເຮົາແກ້ ຄືສອງເມັດ ອາຈານຈ້ຳຢູ່ນີ້ ແລະ ໃຫ້ພວກນ້ອງເຂົ້າໃຈວ່າ x ເກົ້າຫາບວກ 1 ມັນມາຈາກຕົວເລກ 1 ຂອງຕົວຄ່າເຮົາເອີ້ນນີ້ແຫຼະ ຄ່າທີ່ເມັດບໍ່ຕໍ່ເນື່ອງນີ້ນະ ແລ້ວ ຕົວນີ້ x ເກົ້າຫາບວກອະສົງໄຂ ກໍຄືເຮົາໄປແກ້ຂອບເຂດຂອງເຮົາ ໃຫ້ຈື່ວ່າເຮົາໄປແກ້ຂອບເຂດຂອງເຮົາ ແລ້ວເຮົາຈະໄດ້ຢູ່ 3 ເຮົາແກ້ແທນອະສົງໄຂໃສ່ fx ເຮົາຈະໄດ້ 3 ຖ້າວ່າຕົວນີ້ເຮົາແທນບວກ 1 ໃສ່ ແລ້ວເຮົາຈະໄດ້ຢູ່ລົບອະສົງໄຂ ແນວນີ້ ແລ້ວຖ້າວ່າມັນເກົ້າຫາເບື້ອງລົບ ເກົ້າຫາເບື້ອງລົບ 1 ໝາຍຄວາມວ່າມັນຈະໄດ້ບວກອະສົງໄຂ. ຖ້າເຮົາຢາກຮູ້ວ່າເປັນຫຍັງມັນຄືເປັນແນວນີ້ ອາຈານພາເຮົາແກ້ຢູ່ນີ້ ແລ້ວໃຫ້ເຮົາໄດ້ຕົວນີ້ໄປນຳເລີຍເດີ້ ເພາະບົດນີ້ ຂໍ້ນີ້ມີຜົນຕໍ່ບົດຕໍ່ໄປເນາະ. ຊັ້ນອາຈານມາອະທິບາຍຢູ່ນີ້ໃຫ້ເຮົາແບບງ່າຍໆຢູ່ນີ້ເລີຍ. ເຮົາເອົາຂອບເຂດຂອງຕົວນີ້ໃສ່ເລີຍ ລິມຂອງ x ເກົ້າຫາ 1 ເນາະ ໝາຍຄວາມໄດ້ 3 ລົບ 2 ສ່ວນ 1 ລົບ x ລົບ 1 ເນາະ ແນວນີ້ ແລ້ວແທນເຂົ້າໄປ ເຫຼືອ 3 ລົບ 2 ສ່ວນ ມັນເປັນ 0 ແລ້ວ ແທນໃສ່ x ເດີ້ 0 ແລ້ວຈຳນວນຈິງສ່ວນ 0 ມັນຄືອະສົງໄຂ ມີລົບຕໍ່ໜ້າຈຶ່ງເປັນລົບອະສົງໄຂ ລົບອະສົງໄຂມາບວກໃຫ້ຕົວເລກ ລົບອະສົງໄຂນີ້ເດີ້ ມາ ຕົວເລກຫຍັງກໍຢ່າລົບໃຫ້ອະສົງໄຂ ຈະອອກລົບອະສົງໄຂ. ສະນັ້ນຈຸດຂອງເຮົາຢູ່ນີ້ມັນຈຶ່ງກາຍເປັນອະສົງໄຂຂອງຕົວນີ້ ໝາຍຄວາມວ່າ f ຈະເກົ້າຫາລົບອະສົງໄຂ ແມ່ນເກີດຂຶ້ນແນວນີ້. ເຂົ້າໃຈບໍ່? ພວກນ້ອງເຂົ້າໃຈ? ແລ້ວຖ້າ x ນີ້ໄປຫາເບື້ອງລົບນະ ເກົ້າຫາເບື້ອງລົບນະ ລົບ ຕົວຢ່າງຄື ລິມຄືກັນ ເກົ້ານີ້ ແຕ່ຖ້າເຮົາແທນລົບ ລົບ 1 ໃສ່ກໍໄດ້ ລົບ 1 ກັບຕົວນີ້ມັນຈະໄດ້ຢູ່ 3 ນະ 3 ລົບໃຫ້ກັບ ຫານກັນອອກບວກ 1 ນີ້ ເພາະວ່າລົບ 2 3 ຫານລົບ 2 ເຫຼືອລົບ ລົບກັບລົບກາຍເປັນບວກ 1 ແລ້ວຈະເທົ່າ 4 ແຕ່ເຮົາຈະເຂົ້າ ບອກວ່າ f ນີ້ມັນຈະໄປຫາເບື້ອງບວກອະສົງໄຂ ເກົ້າຫາເບື້ອງບວກ. ຕອນເຮົາແທນນີ້ ຄືເສັ້ນນີ້ ເຮົາຈະເຫັນວ່າມັນຈະໄປແນວນີ້ເລື້ອຍໆ ສຶກສາບ່ອນຂອງເສັ້ນສະແດງຕົວເມື່ອກີ້ນີ້ແຫຼະ ເທົ່າໃດກໍຢ່າ ມັນຈະນ້ອຍລົງ ນ້ອຍລົງ ນ້ອຍລົງເລີຍນີ້ ຫຼືວ່າຈຸດທີ່ນີ້ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ອັນນີ້ໄປຕະຫຼອດ. ອັນນີ້ແມ່ນມັນຈະແຮມລົງ ແຮມລົງຈົນໄປຫາເບື້ອງລົບ. ເວລາເຮົາແທນຄ່າທີ່ມັນເປັນຄ່າບວກນີ້ໃສ່ ຖ້າຂໍ້ນີ້ເທົ່ານັ້ນເດີ້ ບໍ່ແມ່ນຂໍ້ອື່ນເດ້. ໃຫ້ເຮົາເຂົ້າໃຈຕອນເສັ້ນສະແດງ ຄືອາຈານບອກເຮົາເມື່ອກີ້ ອາຈານຈຶ່ງວ່າ ເຮົາບໍ່ແທນສອງຂັ້ນ ຕົວຂັ້ນຍົກເວັ້ນນີ້. ຕົວຢ່າງ ນີ້ຄືໜຶ່ງເນາະ ໜຶ່ງນີ້ເຮົາຕ້ອງຂຽນສອງ ສາມ ສີ່ ເບິ່ງນີ້ຄືນ້ອຍກວ່າໜຶ່ງຕ້ອງແມ່ນສູນ ແລ້ວຕໍ່ໄປເປັນລົບໜຶ່ງ ແນວນີ້ ຖ້າເຮົາຂີດ ແລ້ວກໍຄືລົບສອງ. ອັນນີ້ຄືໂຕເຮົາເອີ້ນວ່າເບື້ອງລົບນີ້ລະ x ເກົ້າຫາລົບໜຶ່ງ ກໍຄືຟາກນີ້ ຟາກທີ່ເປັນຄ່າລົບນີ້ ເຂົ້າໃຈບໍ່? ໄດ້ບໍ່? ເພາະວ່າ x ເກົ້າຫາລົບໜຶ່ງ ໝາຍຄວາມວ່າຈະແທນຕົວນ້ອຍກວ່າຕົວນີ້ລົງໄປນະ ນ້ອຍກວ່າລົບໜຶ່ງລົງໄປ ແລ້ວຖ້າເອົາແຕ່ລະຄ່າຂອງຕົວນີ້ ຄືຂໍ້ນີ້ ເຮົາແທນໜຶ່ງໄປແລ້ວ ຖ້າເຮົາເອົາສອງມາແທນໃສ່ ສອງ ສອງແທນໃສ່ ແນວນີ້. ແຕ່ຂໍ້ນີ້ມັນຕິດລົບ ພວກນ້ອງຕ້ອງຈື່ ຖ້າແທນຕົວລົບ ມັນນ້ອຍກວ່າລົບໜຶ່ງຕ້ອງແມ່ນລົບສອງ ຖ້າລົບສອງມັນຄືລົບສາມ ລົບກັບລົບກາຍເປັນບວກ ນີ້ ມັນໄດ້ສາມບວກໃຫ້ສູນຈຸດປາຍ ສູນຈຸດປາຍມັນອອກຄ່າຫຼາຍ ມັນເປັນຄ່າບວກ ຄ່າບວກຂຶ້ນ. ໂອເຄບໍ່? ຫຼືວ່າງົງ? ໄດ້ເນາະ ແຕ່ອັນນີ້ແມ່ນເກີດຂຶ້ນຈາກເຮົາແກ້ ຄືອາຈານບອກເມື່ອກີ້ຫັ້ນ ເຖິງວ່າມັນຈະເກົ້າຫາບວກ ເກົ້າຫາລົບອະສົງໄຂກໍຢ່າ ມັນຈະເປັນສາມ ເອົາລົບອະສົງໄຂຢູ່ນີ້ກໍຢ່າເນາະ ແທນໃສ່ ມັນກໍຈະໄດ້ຄ່າເປັນສາມຢູ່ແລ້ວ ເພາະວ່າທາງຫຼັງນີ້ມັນຕ້ອງເປັນສູນຕະຫຼອດ. ເພື່ອເຮົາບໍ່ງົງຕໍ່ ເຮົາເຂົ້າໃຈແລ້ວ ແຕ່ອາຈານກໍໄປຂຽນໄວ້ເນາະ ກັນໄວ້ ພວກນ້ອງບໍ່ເຂົ້າໃຈເນາະ ອາຈານຈະບອກເອົາຢູ່ ໂຕຢູ່ເສັ້ນຖຽງແລ້ວເດີ້ ຈຸດນີ້ເຮົາໄດ້ລະ ເອົາແຕ່ໃນນີ້ນະ ຕົວນີ້ພວກນ້ອງຈຶ່ງມາອ່ານ ເພີ່ມໃສ່ນີ້ໜ້ອຍໜຶ່ງນະ ແລ້ວກໍຜ່ານໄປຕໍ່ບົດໃໝ່. ນີ້ຄືບົດຮຽນທີ່ຍາກນະ ອາຈານບອກວ່າບົດຮຽນທີ່ຍາກ ເພາະວ່າຫຼາຍໆຄົນ ອາຈານເຄີຍສອນນັກຮຽນມາຫຼາຍໆແລ້ວ ຜູ້ໃດບໍ່ຕັ້ງໃຈອີ່ຫຼີກໍຈະບໍ່ໄດ້ ເຖິງວ່າເກັ່ງໆກໍຢ່າ. ອາຈານຂຽນຢູ່ ຕົວນີ້ໝາຍເຖິງລິມຂອງ ຂຽນຢູ່ທາງກ້ອງນີ້ເດີ້ x ເກົ້າຫາໜຶ່ງເບື້ອງບວກ ສະແດງວ່າເຮົາຈະໄດ້ f x ເກົ້າຫາລົບອະສົງໄຂ ເວລາແຕ້ມເສັ້ນສະແດງ ເຮົາແທນ x ເທົ່າໜຶ່ງ ສອງ ສາມ ສີ່ ແນວນີ້ ຕໍ່ໆໄປ ກໍລະນີຂອງຕົວນີ້ x ເກົ້າຫາ x ເບື້ອງບວກນະ. ສຳລັບອາຈານແລ້ວ ອາຈານເຂົ້າໃຈແບບນີ້ນະ ພວກນ້ອງໄປຮຽນຢູ່ຫ້ອງແລ້ວ ອາຈານເພິ່ນຈະອະທິບາຍແນວໃດໃຫ້ພວກນ້ອງອີກ. ຕົວນີ້ກໍຄືກັນ x ເກົ້າຫາເບື້ອງລົບ ກໍຄືເຮົາຈະໄດ້ f ຂອງເຮົາເນາະ ຕາມຂໍ້ເລກນີ້ເຮົາແທນ ເພາະຕອນນັ້ນມັນໄດ້ຕົວນີ້ ໃຫ້ພວກນ້ອງຕ້ອງເຂົ້າໃຈວ່າມັນເປັນບວກອະສົງໄຂນີ້ ຍ້ອນວ່າເຮົາແທນຕົວນີ້ໃສ່ຫົວຂໍ້ເລກແລ້ວມັນໃຫຍ່ ເຮົາຈຶ່ງໄດ້ ອາຈານຂຽນຢູ່ນີ້ເລີຍ ແທນ x ເກົ້າຫາເບື້ອງລົບນີ້ແມ່ນແທນ x ມັນຈະຄືຄ່າຂອງຕົວນີ້ ມັນລົບ ຕໍ່ໄປເປັນໜຶ່ງ ແລ້ວກໍຄືສູນ ສູນ ລົບໜຶ່ງ ລົບສອງ ລົບສາມ ນີ້ຕໍ່ໄປຢູ່ແລ້ວ ແຕ່ວ່າ f ຈະໄດ້ເປັນຄ່າໃຫຍ່. ໂອເຄບໍ່? ໄດ້ບໍ່? ພວກນ້ອງທັງສາມຄົນ ລີຈີ ລັກກີ ລອງນຳ ເອົາຕົວນີ້ ເພາະເຮົາຂຽນກັນໄວ້ ຢ້ານເຮົາຈະລືມ. ຕົວນີ້ໝາຍເຖິງຂອບເຂດເດີ້ ລິມິດຂອງ x ເກົ້າຫາບວກອະ ສົງໄຂຂອງ f(x) ຕົວນີ້ ຈະເທົ່າກັບລິມຂອງ x ເຂົ້າຫາ ບວກອະສົງໄຂຂອງສາມລົບໃຫ້ກັບຫົວຂໍ້ ອາຈານເອົາຫົວຂໍ້ມາເລີຍ ສອງ ສ່ວນ x ລົບໜຶ່ງ ຕົວນີ້ນະ ພໍ່ນ້ອງຮູ້ແລ້ວນະ ຖ້າແກ້ຕົວນີ້ອອກມາ ແລ້ວເຮົາຈຶ່ງໄດ້ຕົວນີ້ເທົ່າກັບສາມ ອັນນີ້ຄືຄ່າຂອງຕົວນີ້ ເວລາຕົວນີ້ເຂົ້າຫາຕົວນີ້ ກໍຄືຕົວຢູ່ລຸ່ມນີ້ ຕໍ່ມາ ແລ້ວຄຳຕອບຂອງຕົວນີ້ ຄືບ່ອນນີ້ເດີ້ ບ່ອນນີ້ຄື f ຂອງຕົວນີ້ແມ່ນເທົ່າສາມນີ້ ຝາກເບິ່ງນີ້ ມັນເຮັດເປັນສອງກໍລະນີນີ້ແຫຼະ ອັນນີ້ຄືສະເຕັບທີໜຶ່ງ ນີ້ຄືສະເຕັບທີສອງຂອງຕົວຂອບເຂດ ຖ້າເຮົາແທນລິມຂອງ x ເຂົ້າຫາລົບອະສົງໄຂ ເພາະຕອນພໍ່ນ້ອງແກ້ລະອຽດຈະໄດ້ສຶກສາສອງອັນນີ້ຢູ່ແລ້ວ ມັນຈະອອກຢູ່ສາມເຊັ່ນດຽວກັນ ອາຈານຂຽນຫຍໍ້ເລີຍນະ ໝາຍເຖິງວ່າເຮົາແກ້ຂອບເຂດຂອງ f ຂຶ້ນມາແລ້ວ ມັນຈຶ່ງຈະໄດ້ຕົວຢູ່ເທິງນີ້ ເພາະວ່າບົດຕໍ່ໄປເຮົາມີຜົນກັບຕົວນີ້ ຈະມາເພີ່ມຢູ່ນີ້ ວາງໃຫ້ f(x) ເທົ່າກັບ x ບວກໜຶ່ງ ສ່ວນ x ລົບໜຶ່ງ ຕົວນີ້ ແລ້ວໃຫ້ ແລະ g(x) ຂອງອາຈານ ມັນເທົ່າກັບ 2x ບວກໜຶ່ງ ຫຼືເຮົາວາງເປັນຕົວ y ກໍໄດ້ ຕົວ g ກໍໄດ້. ສະນັ້ນຕົວນີ້ຄືເຮົາແກ້ຕົວ f ສະເພາະ f ເພາະວ່າເຮົາຈະໄປແຕ້ມເສັ້ນສະແດງຂອງ f ກ່ອນ ແຕ້ມເສັ້ນສະແດງຂອງ f ອັນນີ້ພໍ່ນ້ອງເຂົ້າໃຈແລ້ວເນາະ ຫານຊື່ໆໄດ້. ອັນນີ້ແມ່ນເຂົາເຈົ້າຂຽນໃຫ້ເຮົາເຂົ້າໃຈຍາກຊື່ໆ ແທ້ຈິງມາຈາກເຮົາຫານ ເຮົາຫານພໍ່ນ້ອງເປັນແລ້ວ ອາຈານລຶບຕົວນີ້ອອກ ມັນໄດ້ມາຈາກຜົນຫານຂອງເຮົານະ ເຂົ້າໃຈບໍ່? ລັກກີ້ ລີຈີ ເຂົ້າໃຈ. ເຮົາເອີ້ນວ່າຫານເດີ້ ຫຼັງຈາກເຮົາຫານ ມາຈາກຕົວຫານຂອງເຮົານີ້ ມັນຄືໜຶ່ງນະ ມັນເທົ່າຕົວນີ້ ຈາກຕົວນີ້ເຮົາຈະໄດ້ຂຽນຢູ່ທາງຫຼັງນີ້ເປັນ f ຂອງຕົວນີ້ ເທົ່າຕົວນີ້ອີກກໍໄດ້ ມາຈາກເຮົາຫານ ແລ້ວເຮົາຈະໄດ້ເສັ້ນທຽງຕ່າງໆ ແລະ ທັງໝົດຂອງຕົວນີ້ຄືເຮົາແຕ້ມຂຶ້ນມາ ຕົວນີ້ເຮົາຕ້ອງຮູ້ວ່າເສັ້ນທຽງຄືຕົວນີ້ບອກແລ້ວ y ເທົ່າໜຶ່ງ ອັນນີ້ເທົ່າ x ເທົ່າລົບໜຶ່ງ ອາຈານຂີດເສັ້ນສີແດງໃຫ້ເຮົາເຂົ້າໃຈ ອັນນີ້ຄື y y ເທົ່າໜຶ່ງຂອງເຮົາ ແລະ x ເທົ່າໜຶ່ງ ຄືເສັ້ນຕົວນີ້ ເສັ້ນ x ເທົ່າໜຶ່ງ ອັນນີ້ແມ່ນເສັ້ນ ແລ້ວຕົວນີ້ເກີດຂຶ້ນຈາກ f ຂອງເຮົາ f(x) ແລ້ວຕົວນີ້ກໍຄືເກີດຂຶ້ນຈາກ f(x) ຂອງເຮົາຄືກັນ ແລ້ວເສັ້ນຕົວນີ້ແມ່ນເສັ້ນຊື່ ເສັ້ນຊື່ນີ້ແມ່ນເສັ້ນຂອງ g(x) ເພາະວ່າເຮົາຕ້ອງມາວາງຢູ່ແລ້ວສຳລັບເສັ້ນ g(x) ນະ g(x) ເຮົາຕ້ອງວາງເສັ້ນຊື່ເທົ່ານັ້ນ ເຮົາໄປຫາຕົວອື່ນບໍ່ໄດ້ ເຮົາເອີ້ນວ່າເສັ້ນຊື່ນະ g(x) ນີ້ເປັນເສັ້ນທຽງໜຶ່ງ ຖ້າວ່າຢູ່ໃນບົດນີ້ເຮົາຈະເອີ້ນວ່າເປັນເສັ້ນທຽງໜຶ່ງ ເພາະວ່າເຮົາແຕ້ມແລ້ວມັນໜຶ່ງນະ ຫຼື ເສັ້ນຊື່ ແຕ່ວ່າເຮົາຈະໃຊ້ຕົວນີ້ຫຼາຍກວ່າເດີ້ ຕົວນີ້ ຢູ່ໃນໝໍ້ນີ້ຈະໃຊ້ຕົວນີ້ ເຮົາແຕ້ມ ເຮົາວາງ ພໍ່ນ້ອງຈື່ນະ ອັນນີ້ກໍແຕ້ມງ່າຍໆ x ແລ້ວກໍ gx ເປັນຫຍັງມັນຈຶ່ງເປັນອັນນີ້? ເຮົາວາງເລີຍນະ ອາຈານຈະເລືອກວາງວ່າ ຖ້າເອົາ x ເປັນສູນ y ເປັນຫຍັງ? g ເປັນຫຍັງ? ແທນໃສ່ເທິງນີ້ g ເທົ່າໜຶ່ງແມ່ນບໍ່? x ເປັນສູນ g ເທົ່າໜຶ່ງ ແລ້ວເຮົາຈະເຫັນເລີຍ ຖ້າ x ສູນ g ເທົ່າໜຶ່ງ ເມັດຂອງເຮົາຄືເມັດອາຈານຈ້ຳດຳໆນີ້ g ກໍຄືທຽບໃສ່ y ຢູ່ແລ້ວ ແລ້ວຕໍ່ໄປ ຖ້າວ່າ y ເທົ່າໜຶ່ງ ເຮົາຕ້ອງໃຫ້ມັນຄ່າທີ່ດີຂຶ້ນ y ເທົ່າໜຶ່ງ ຂຽນ y ກ່ອນ ສອງຕົວນີ້ເຮົາຕ້ອງຄິດຕົວໃດຕົວໜຶ່ງກ່ອນ. y ເທົ່າ 1 ສະແດງວ່າ x ເທົ່າ 0 ເພາະວ່າ g ເທົ່າ 1 ເນາະ g ເທົ່າ 1 ຍ້າຍ 1 ກັບ 1 ມາຕັດໝົດ ເຫຼືອແຕ່ 2x 2x ກໍຄືມັນໄດ້ 0 ຄ່າຂອງຕົວນີ້ນະ ເທົ່າ 0. ອັນນີ້ຕົວສີແດງແມ່ນຕົວທີ່ເຮົາກຳນົດ ຢ່າລືມເດີ້ ສີແດງນີ້ຄືຕົວທີ່ເຮົາກຳນົດເອງ. ອັນນີ້ກໍຄືກັນ ແລ້ວເຮົາມາແຕ້ມສອງເມັດ ເຮົາຈະເຫັນເລີຍວ່າມັນເທົ່າ 0 ຖ້າ 0 ມັນຈະເທົ່າ 1 ເທົ່າ 0 ຈະຂຽນບັນທຶກບໍ່? y ເທົ່າ 1 x ຈະເທົ່າ 0 ຢູ່ຈຸດດຽວກັນເນາະ. ໂອ້ ອາຈານຂຽນຜິດແລ້ວ ເບິ່ງ 0 0 ມັນຄືຕົວເລກດຽວກັນ ອາຈານຄືຂຽນລົງຄ່າດຽວກັນເນາະ ພີ່ນ້ອງຄືບໍ່ບອກ. ເຮົາວາງຕົວໃໝ່ ເປັນ 3 ນະ ອາຈານເອົາເປັນ 3 ໄດ້ ເພາະຍ້າຍມາມັນຈຶ່ງເຫຼືອ ອັນນີ້ຄືເລກ 3 ຈຶ່ງຖືກ 3 3 ຖ້າຕົວນີ້ເປັນເລກ 3 ເຮົາແກ້ສົມຜົນ 3 ເທົ່າ 2x ບວກ 1 ຍ້າຍ 1 ມາລົບກັນເຫຼືອ 2 ເທົ່າ 2x ໝາຍຄວາມວ່າ x ກາຍເປັນ 1 ຕົວນີ້ຈຶ່ງຖືກເນາະ ຈຶ່ງຖືກເດີ້. x 1 y 3 ເຮົາຈະຈ້ຳເມັດຢູ່ນີ້ ຖ້າເຮົາໄດ້ສອງເມັດ ເຮົາແຕ້ມເສັ້ນຊື່ໄດ້ຢູ່ແລ້ວ ຫຼືວ່າເສັ້ນທຽງໜຶ້ງໄດ້ຢູ່ແລ້ວ. x ເທົ່າ 1 y ເທົ່າ 3 ເຫັນບໍ່ ຢູ່ນີ້ ແລ້ວເຮົາຈຶ່ງຂີດເສັ້ນຕົວນີ້ ອາຈານຈະປ່ຽນມາເປັນເສັ້ນຕົວສີຟ້າເນາະ ສີຟ້າສີແດງແມ່ນເຮົາແຕ້ມຂຶ້ນມາໃໝ່ ຕົວນີ້ ເຮົາຈຶ່ງຂີດໄດ້ແນວນີ້. ອັນນີ້ຄືເສັ້ນຂອງຕົວນີ້. ຫຼັງຈາກເຮົາໄດ້ແນວນີ້ໝົດແລ້ວ ເຂດໃດແມ່ນເຂດທີ່ເຮົາເອົາ ແລະ ເຂດທີ່ເຮົາບໍ່ເອົາ? ພວກນ້ອງ ເຮົາຈະມາເບິ່ງຢູ່ໃນເສັ້ນທີ່ລະຫວ່າງຈຸດຕັດຂອງ ລະຫວ່າງເສັ້ນ gx ແລະ fx ເຮົາຈະເຫັນຢູ່ນີ້ ລະຫວ່າງຕົວນີ້ກັບຕົວນີ້ ຈຸດທີ່ວ່າສອງບ່ອນນີ້ມັນຕັດກັນ ຂີດມາຂະໜານກັບຕົວນີ້. ອາຈານເອົາເສັ້ນສີຟ້ານີ້ເດີ້ ພວກນ້ອງຈະເຫັນຈຸດນີ້ ຄືບ່ອນນີ້ລະ ຕັດຢູ່ທີ່ເມັດນີ້ກັບເມັດທີ່ມັນເປັນຫຍັງ ຢູ່ບ່ອນນີ້ ຕັດຢູ່ບ່ອນນີ້ ເຮົາຕ້ອງໄປແກ້ ແກ້ກໍຄືແກ້ສົມຜົນໃໝ່ນີ້ລະ ຈຸດສອງຈຸດນີ້ ຄືໃນເຂດສີນີ້ ໃຫ້ທຸກຄົນເຂົ້າໃຈວ່າ ເຂດນີ້ແມ່ນເຂດທີ່ເຮົາຂອບດ້ວຍສອງຂ້າງຂອງຕົວນີ້. ຖ້າເຮົາແຕ້ມດີໆເນາະ ທີ່ເສັ້ນທຽງໜຶ້ງກັບໂຕຂ້າງນີ້ ມັນຕັດຢູ່ຈຸດຢູ່ເທິງນີ້. ແລ້ວໂຕນີ້ມັນຈະບໍ່ຜ່ານແກນຕັ້ງຂອງເຮົາ ແກນຕັ້ງມັນຄືໂຕລາຍໆ ອາຈານຂຽນນີ້ເອງ. ໂຕທາງຫຼັງເຮົາຈະຕັດອອກ. ຖ້າໃຫ້ມັນດີຂຶ້ນ ຄືເຮົາແກ້ສົມຜົນເນາະ ອາຈານລຶບຢູ່ນີ້ເດ້ ເອົາໃນນີ້ກ່ອນກໍໄດ້ ສອງໂຕນີ້. ແລ້ວບ່ອນທີ່ເຮົາຈະໝາຍສີນີ້ ໃຫ້ຈື່ເດີ້ ໝາຍສີຂອງໂຕນີ້ ຂີດລະລາຍນີ້ກັບຂີດລະລາຍນີ້ໄດ້ມາຈາກໃສ? ສຳລັບອາຈານແລ້ວນະ ຖ້າອາຈານເບິ່ງຢູ່ນີ້ ເຮົາຕ້ອງໄດ້ໄປແກ້ຄ່າຂອງມັນຢູ່ແລ້ວ. ພວກນ້ອງເອົາຂໍ້ນີ້ໄປແກ້ສົມຜົນ ແລ້ວພວກນ້ອງຕ້ອງມາສຶກສາໃຈຜົນຂອງເຮົາ ແກ້ສົມຜົນ ແກ້ອະສົມຜົນນະ ເຮົາຈະໄດ້ໄປແກ້ອະສົມຜົນຢູ່ແລ້ວ. ເຂົ້າໃຈບໍ່? ຈະໄປຕໍ່ບ່ອນເຮົາຂີດລາຍຂອງເສັ້ນສະແດງ ບ່ອນທີ່ເປັນໃຈຜົນ ແລະ ບ່ອນທີ່ບໍ່ເປັນໃຈຜົນ. ຢູ່ເທິງໄດ້ບໍ່? ໄດ້ແລ້ວບໍ່? ສອງເສັ້ນຢູ່ນຳກັນຊື່ໆ. ແລ້ວເວລາພວກນ້ອງມາແຕ້ມຢູ່ນຳກັນ ລວມກັນນີ້ໝົດ ແລ້ວພວກນ້ອງຕ້ອງໄປແກ້ໂຕນີ້ ພວກນ້ອງຈຶ່ງມາຄ່າຢູ່ຫັ້ນໄດ້ເດີ້. ສຳລັບອາຈານ ອາຈານຈະບອກເຂົາຢູ່ນີ້ ແກ້ນະ ເອົາແກ້ໂຕນີ້ເລີຍ ຍ້າຍມາ x ບວກ 1 ສ່ວນ x ລົບ 1 ລົບ 2x ບວກ 1 ຕ້ອງໃສ່ວົງເລັບ ເພາະວ່າເຮົາຍ້າຍລວມທັງໝົດ ແລ້ວນ້ອຍກວ່າເທົ່າກັບ 0 ຖ້າບໍ່ຈັ່ງຊັ້ນແມ່ນຕ້ອງແຍກເທື່ອລະໂຕຕິດລົບ ແລ້ວຂຶ້ນພູດຮ່ວມ ຈັບບົດຖິ້ມພູດ ສົມຜົນເດີ ຈັບບົດຖິ້ມພູດ x ລົບ 1 x ບວກ 1 ລົບໃຫ້ກັບ x ລົບ 1 ຄູນ x 2x ເນາະ ບວກ 1 ຢູ່ນີ້. ນ້ອຍກວ່າເທົ່າກັບ 0 ເຮົາແກ້ຕົວນີ້ ໄດ້ x ບວກ 1 ລົບ ຈາກສອງວົງເລັບເປັນໜຶ່ງວົງເລັບກ່ອນ ຄູນເຂົ້າ ໄດ້ຢູ່ 2x ກຳລັງສອງ ບວກ x ລົບ 2x ລົບ 1 ໄດ້ບໍ່? ລັກກີ້ ລະອອງດາວ ເຂົ້າໃຈບໍ່? ເຂົ້າໃຈນະ? x ບວກ 1 ຄູນລົບເຂົ້າໄປໃນ 2x ກຳລັງສອງ ລົບ x ບວກ 2 ບວກ 1 2x ເດີ ສ່ວນ x ລົບ 1 ນ້ອຍກວ່າເທົ່າກັບ 0 ຈັດລຽງ x ກຳລັງສອງຢູ່ຕໍ່ໜ້າ x ກັບ x ນີ້ໝົດ ເຫຼືອ 0 ເຫຼືອຢູ່ບວກ 2x ແລ້ວກໍຕົວນີ້ກໍກາຍເປັນ 2 ສ່ວນ x ລົບ 1 ຢູ່ເທິງເຮົາຈະໄດ້ນະ ເຮົາສາມາດດຶງລົບ 2 ອອກເປັນສ່ວນຄູນໄດ້ ເຫຼືອ x ກຳລັງສອງ ລົບ x ລົບ 1 ສ່ວນ x ລົບ 1 ນ້ອຍກວ່າເທົ່າກັບ 0 ແລ້ວຕົວນີ້ເຮົາກໍສາມາດແກ້ສົມຜົນຂອງຕົວນີ້ໄດ້ ເຮົາຄູນລົບ 2 ຫຼືເຮົາຄູນລົບ 1 ສ່ວນ 2 ເຂົ້າທັງສອງຟາກເນາະ ໃຫ້ຕົວນັ້ນເໝືອນຄູນລົບ 1 ສ່ວນ 2 ເຂົ້າ ເມື່ອເຮົາຄູນລົບເຂົ້າ ເຄື່ອງໝາຍຈະປ່ຽນແປງ ກັບຕົວ 2 ນີ້ໝົດ ເຫຼືອ x ກຳລັງສອງ ລົບ x ລົບ 1 ສ່ວນ x ລົບ 1 ໃຫຍ່ກວ່າເທົ່າກັບ 0 ເຄື່ອງໝາຍຈະປິ່ນແນວນີ້ ແລ້ວຕົວຢູ່ເທິງນີ້ມັນແຍກສ່ວນຄູນບໍ່ໄດ້ ເຮົາຈຳເປັນຕ້ອງໄດ້ໄປໃຊ້ເດນຕາແກ້ ສຳລັບຕົວເທິງນີ້ ເຮົາຂຽນໄດ້ນີ້ x ລົບ x 1 ຄູນ x ລົບ x 2 ເຮົາຂຽນຕົວນີ້ປະໄວ້ເປັນສົມຜົນທີໜຶ່ງ ເພາະຫຍັງ x ກຳລັງສອງ ລົບ x ລົບ 1 ນີ້ ມັນຈະເທົ່າກັບ x ລົບ x 1 ກັບ x ລົບ x 2 ແລະ x 1 ແລະ x 2 ເປັນຮາກຂອງຕົວນີ້ເດີ ເຮົາຕ້ອງເຂົ້າໃຈນີ້ x 1 ແລະ x 1 ກັບ x 2 ເນາະ ຫຼືເຮົາຂຽນ x 1 ກັບ x 2 ກໍໄດ້ x 1 x 2 ເປັນຮາກຂອງ x ກຳລັງສອງ ລົບ x ລົບ 1 ຕົວນີ້ ແລ້ວເຮົາໄປຊອກຕົວນີ້ ເຮົານຳໃຊ້ເດນຕາ ເດນຕາເທົ່າກັບລົບ 1 ກຳລັງສອງ ລົບ 4 ຄູນ a a ຄື 1 c ຄືລົບ 1 ພວກນ້ອງໄດ້ຢູ່ແລ້ວນະ ຈາກຕົວນີ້ນຳໃຊ້ເດນຕາໄດ້ ໂອເຄບໍ່? ລັກກີ້ ລະອອງດາວ ເຂົ້າໃຈບໍ່? ລັກກີ້ ລະອອງດາວ ກັບລີຈີ ເຂົ້າໃຈເນາະ? ແລ້ວເດນຕາເທົ່າຢູ່ 5 ແມ່ນບໍ່? ເດນຕາໃຫຍ່ກວ່າ 0 ແລ້ວເຮົາຈະໄດ້ x 1 x 2 ຢູ່ນຳກັນເລີຍ ເທົ່າລົບ b b ຄືລົບ ລົບຄູນລົບເປັນບວກ ບວກຫຼືລົບ ຮາກຂັ້ນສອງຂອງເດນຕາ ສ່ວນ 2 ຄູນ a 2a ຄື 1 2 1 2 ເຮົາຈຶ່ງໄດ້ຕົວນີ້ ອັນນີ້ຄືສອງຄ່າ ແລ້ວເຮົາຈຶ່ງໄດ້ມາແທນໃສ່ຂໍ້ນີ້ ໝາຍຄວາມວ່າເຮົາໄດ້ສອງຄ່ານີ້ຄື x ລົບ x 1 x 1 ນີ້ຂຽນແທນດ້ວຍ 1 ລົບຮາກຂັ້ນສອງຂອງ 5 ຕົວໃດຂຶ້ນກ່ອນກໍໄດ້ ສ່ວນ 2 ຄູນ x ລົບໃຫ້ກັບ 1 ບວກຮາກຂັ້ນສອງຂອງ 5 ສ່ວນ 2 ທັງໝົດສ່ວນ x ລົບ 1 ໃຫຍ່ກວ່າເທົ່າກັບ 0 ເຮົາຈະໄດ້ສຶກສາ ໄຈຜົນຂອງ ເຮົາຂຽນຕົວນີ້ ໃນກໍລະນີນີ້ ພວກນ້ອງຕ້ອງຈື່ວ່າ x ນີ້ຕ້ອງຕັ້ງສູນ ແລະ ຕັ້ງໜຶ່ງຢູ່ແລ້ວ ເພາະພຸດຕັ້ງສູນແດ່. ສຶກສາໄຈຜົນຂອງອະສົມຜົນໃນກໍລະນີນີ້ແດ່ ອະສົມຜົນ. ເຂົາເຈົ້າໃຊ້ຕຳລາມາແກ້ຊື່ໆ ແທ້ຈິງຖ້າເຮົາແກ້ໃນນີ້ໝົດ ເຮົາຮູ້ເລີຍ ແຕ່ເພື່ອເຮົາແຕ້ມຕົວນັ້ນໃຫ້ຊັດເຈນຂຶ້ນເນາະ ເຮົາມາແຕ້ມຢູ່ນີ້ ຄ່າຂອງເຮົາຢູ່ນີ້ ເຮົາຈະລຽນໜຶ່ງກັບຕົວທີ່ເຮົາແກ້ໄດ້ເມື່ອກີ້ນະ ອັນນີ້ຄືລົບໜຶ່ງລົບຮາກຂັ້ນສອງຂອງຫ້າສ່ວນສອງນີ້ມັນຈະນ້ອຍກວ່າໜຶ່ງຢູ່ແລ້ວ ແລ້ວກໍໜຶ່ງບວກຮາກຂັ້ນສອງຂອງຫ້າສ່ວນສອງ ມັນຈະຫຼາຍກວ່າໜຶ່ງ. ແລ້ວຂໍ້ເລກຂອງເຮົານີ້ ເຮົາເບິ່ງວ່າເຄື່ອງໝາຍຕໍ່ໜ້າຂອງ x ທັງສອງນີ້ ທັງສາມນີ້ມັນເປັນບວກໝົດ. ຖ້າບວກກໍຄືເບື້ອງທາງເທິງນີ້ ຖ້າລົບກໍຄືເບື້ອງທາງລຸ່ມ. ອັນນີ້ຄືແກນ x ຢູ່ແລ້ວ. ເບື້ອງນີ້ຄືເບື້ອງບວກອະສົງໄຂ ອັນນີ້ຄືລົບອະສົງໄຂ. ອັນບວກອັນລົບນີ້ແມ່ນອັນທີ່ອາຈານຂຽນໃຫ້ເຮົາຮູ້ວ່າ ເຮົາຄູນເຄື່ອງໝາຍຕໍ່ໜ້າ ຫຼືວ່າສຳປະສິດນະ ເຄື່ອງໝາຍຕໍ່ໜ້າຂອງສຳປະສິດຂອງ x ແຕ່ລະໂຕນີ້ ໃນບ່ອນຂັ້ນຕອນສຸດທ້າຍທີ່ເຮົາແຍກສ່ວນຄູນໄດ້ໝົດນີ້ ຖ້າແຕ່ລະໂຕນີ້ ອັນນີ້ກໍຄືບວກ ອັນນີ້ກໍຄືບວກ ຄູນກັນທັງສາມເຄື່ອງໝາຍອອກເຄື່ອງໝາຍບວກຂອງເຮົາຢູ່ນີ້ ແລ້ວຖ້າມັນໄດ້ບວກໃນນີ້ໝົດນະ ໃຫ້ທຸກຄົນຈື່ ຄູນກັນອອກບວກໝົດ ເສັ້ນສະແດງຂອງເຮົາຈະຂີດຕັ້ງແຕ່ເບື້ອງເທິງນີ້ ຖ້າບວກມັນທາງເທິງນີ້ ໄປຜ່ານແຕ່ລະຈຸດໃນນີ້ ຜ່ານແຕ່ລະຈຸດໃນນີ້ ໄດ້ແນວນີ້. ແລ້ວໃນນີ້ ໃຫ້ເຮົາຈື່ວ່າໃນປຶ້ມຫັ້ນ ເຂົາເຈົ້າຈະຄາບບ່ອນທີ່ບໍ່ເປັນໃຈຜົນ ແຕ່ອາຈານມັກໝາຍບ່ອນທີ່ເປັນໃຈຜົນ. ອັນນີ້ຄືບວກ ບວກທີ່ຄອບຢູ່ເທິງ ລົບ ລົບ ອັນນີ້ໃຈຜົນ ຕ້ອງເຂົ້າໃຈວ່ານີ້ ຂໍ້ເລກນີ້ ທັງໝົດນີ້ແມ່ນໃຫຍ່ກວ່າ ເທົ່າກັບສູນ ໃຈຜົນຢູ່ເຂດບວກນະ ຫຼືວ່າຫວ່າງທີ່ເຮົາສຶກສາໄດ້ຄ່າບວກ. ໃຈຜົນຂອງອາຈານແມ່ນບ່ອນອາຈານທາສີນີ້ ໃຫ້ຈື່ແດ່. ຫວ່າງທີ່ເຮົາໄດ້ສຶກສາອອກເຄື່ອງໝາຍບວກອ້ອມນີ້ ອັນນີ້ຄືບ່ອນທີ່ເປັນໃຈຜົນ ແລະ ບ່ອນນີ້ກໍຄືບ່ອນທີ່ບໍ່ເປັນໃຈຜົນ. ອາຈານຕັດອອກໃຫ້ມັນຄືຢູ່ໃນປຶ້ມຫັ້ນ ອັນນີ້ຕັດ ໃຫ້ພວກນ້ອງໄປເຂົ້າໃຈຕົວເທິງຫັ້ນຊື່ໆດອກ. ອັນນີ້ ອາຈານໃໝ່ ອັນນີ້ຄືໃຈຜົນ ບ່ອນນີ້ກໍຄືໃຈຜົນ ແລ້ວຢູ່ເທິງນີ້ ເຮົາຈະຮູ້ວ່າມັນຈະບໍ່ເປັນໃຈຜົນຂອງຕົວນີ້ ບ່ອນທີ່ໃຈຜົນແມ່ນບ່ອນທີ່ສີຂາວໆນີ້ ອາຈານຈະຂຽນໃຫ້ເຮົານີ້ ສີນີ້ ອັນນີ້ຄືໃຈຜົນຂອງເຮົາ ອາຈານທາໄກນະ. ລະຫວ່າງເສັ້ນທີ່ມັນຕັດຕັ້ງແຕ່ນີ້ຫານີ້ ບ່ອນສີແດງໆນີ້ ກັບບ່ອນນີ້ຕະຫຼອດໄປເລີຍ ໄປເລື້ອຍໆນະ ຈົນຮອດອະສົງໄຂນີ້. ອັນນີ້ຄືໃຈຜົນຂອງເຮົາ ພວກນ້ອງຕ້ອງເຂົ້າໃຈ. ຂອບນີ້ລະກັບຂອບນີ້ແມ່ນບ່ອນທີ່ໃຈຜົນ, ບ່ອນສີດຳໆແມ່ນບ່ອນທີ່ບໍ່ເປັນໃຈຜົນ. ແລ້ວເຮົາກໍໄດ້ແນວນີ້ລະ ມັນກໍຈະຍາກຂຶ້ນນະ ຄືເຮົາບ່ອນອາຈານຂຽນຢູ່ນີ້ ກ່ອນເຮົາຈະໄດ້. ເຂົ້າໃຈບໍ່? ລີຈີ ລັກກີ ລະອອງດາວ ຖ້າເຮົາ ໃຫ້ເຮົາຂຽນໃຈຜົນຂອງຕົວນີ້ຂຶ້ນມາເນາະ ເສັ້ນສະແດງນີ້ ແມ່ນເຮົາຈະຂຽນເທົ່ານີ້. ຖ້າເຮົາມາເອົາຕົວນີ້ ເອົາໃຈຜົນເດີ ຄືຢູ່ຫວ່າງນີ້ ຕົວນີ້ເກີດຂຶ້ນຈາກພູດໜຶ່ງນີ້ ມັນຈະຕັ້ງແຕ່ໜຶ່ງລົບຮາກຂັ້ນສອງຂອງຫ້າສ່ວນສອງ ໄປຮອດໜຶ່ງ ໜຶ່ງເກີດຂຶ້ນຈາກພູດບໍ່ເອົານະ ແລ້ວໜຶ່ງກໍ ຕົວຕໍ່ໄປເປັນຕົວເລກນະ ອາຈານລືມຕົວເທິງ ຕັ້ງແຕ່ໜຶ່ງບວກຮາກຂັ້ນສອງຂອງຫ້າສ່ວນສອງ ໄປຮອດບວກອະສົງໄຂ ອະສົງໄຂເປັນຄ່າຕ້ອງຫ້າມຢູ່ແລ້ວ ເຮົາຈະບໍ່ເອົາມັນແນວນີ້. ອັນນີ້ແມ່ນເຮົາມາເບິ່ງໃນຂໍ້ນີ້ ຄືອາຈານເລື່ອນຄືກັບຄືນ. ອັນນີ້ແມ່ນພຽງແຕ່ເຮົາແຕ້ມເສັ້ນສະແດງເທົ່ານັ້ນ ແຕ່ຖ້າວ່າເຮົາໄປແກ້ອະສົມຜົນນະ ຈົ່ງໃຊ້ເສັ້ນສະແດງ ຄື ພື່ອແກ້ອາດສົມຜົນ. ແມ່ນແລ້ວ ໃຈຜົນຂອງເຮົາແມ່ນຕົວຢູ່ລຸ່ມນີ້ເນາະ. ເຮົາຈະຫາຕົວຢູ່ໃນນີ້. ອັນນີ້ແມ່ນຢູ່ ອາຈານແກ້ເນາະ ຕົວທີ່ຢູ່ໃນນີ້ ມັນຈະພາກັບຄືນ. ອັນນີ້ແມ່ນເຮົາຈຶ່ງໃຊ້ ອັນນີ້ແມ່ນຢູ່ໃນປຶ້ມເນາະ. ແກ້ແນວນີ້ ແກ້ສຸດທ້າຍຈຶ່ງມາຕອບໃຈຜົນຢູ່ນີ້. ອັນນີ້ກໍຄືໃຈຜົນຄືເມື່ອກີ້ແຫຼະ ໃຈຜົນຂອງເຮົາຢູ່ໃນຫວ່າງຕັ້ງແຕ່ຕົວນີ້ມາຮອດໜຶ່ງ ແຕ່ໜຶ່ງບໍ່ເອົາ ຂຽນຄືເມື່ອກີ້ແດ່. ເວລາເອົາແມ່ນເຄື່ອງໝາຍໃຫຍ່ກວ່າເທົ່າກັບໃນນີ້ ແລະ ບໍ່ເອົາແມ່ນໃຫຍ່ກວ່າຕົວນີ້ຂຶ້ນໄປເລື້ອຍໆ ຈຶ່ງໃຊ້ແບບນີ້. ສຸດທ້າຍເຮົາກໍຍັງແກ້ຄືເກົ່ານະ. ຖ້າວ່າບໍ່ໃຫ້ເຮົາໃຊ້ເສັ້ນສະແດງ ເສັ້ນສະແດງໝາຍຄວາມວ່າເຮົາບໍ່ຈຳເປັນມາແຕ້ມແນວນີ້ກໍໄດ້. ເສັ້ນສະແດງຂອງເຮົາກໍຄືຕົວອາຈານແຕ້ມຢູ່ນີ້ໄດ້ເລີຍນະ. ອາຈານສອນນັກຮຽນຢູ່ໂຮງຮຽນ ອາຈານກໍອະທິບາຍຊື່ໆ ແຕ່ຕອນເສັງອາຈານຈະບໍ່ໃຫ້ເຮົາແຕ້ມຕົວນີ້. ແຕ່ພວກນ້ອງຖ້າຈະແຕ້ມແບບນີ້ກໍໄດ້. ອັນນີ້ແມ່ນແບບລະອຽດ ແລ້ວໃຫ້ເຮົາຮູ້ວ່າເປັນຫຍັງເຮົາຈຶ່ງບໍ່ເອົາຄ່າຂອງໂຕນີ້ ເຫັນບໍ່? x ເປັນຫຍັງ x ເທົ່າໜຶ່ງນີ້ເຮົາຈຶ່ງບໍ່ເອົາ? ຍ້ອນວ່າເສັ້ນຂອງເຮົານີ້ນະ ມັນຈະບໍ່ມາຕິດກັບໂຕໜຶ່ງນີ້ເລີຍ ລະຫວ່າງໂຕທີ່ເກັບເປັນໃຈຜົນຂອງໂຕຕຳລານີ້ລະ ຕຳລາ f ນີ້ມັນຈະບໍ່ມາເນາະ ຕຳລາ f ນີ້ແດ່ ໂຕຢູ່ພຸ້ນນີ້ລະ ບ່ອນທີ່ມັນເປັນໂຕຢູ່ພຸ້ນໜຶ່ງນີ້ ເຮົາຈຶ່ງວາງໂຕນີ້ຕັ້ງ ໝາຍຄວາມວ່າມັນຈະບໍ່ຕິດຈັກເທື່ອ ແລ້ວມັນຈະບໍ່ໄດ້ ເຂົ້າໃຈບໍ່? ແຕ່ລະຄົນເຂົ້າໃຈບໍ່? ເປັນຫຍັງເຮົາບໍ່ເອົາພຸ້ນ? ຍ້ອນວ່າເຮົາມາແຕ້ມຄືອາຈານບອກເຮົາເມື່ອກີ້ ເສັ້ນຂອງໂຕໂຄ້ງໆນີ້ ມັນຈະບໍ່ຕິດແກນຕັ້ງ ແລະ ແກນນອນນີ້ຈັກເທື່ອເລີຍ. ຖ້າສຶກສາຕາມອີກກໍຄືມັນຈະບໍ່ຕິດແກນຕັ້ງນະ ເສັ້ນທຽງຕັ້ງ x ເທົ່າໜຶ່ງຂອງໂຕນີ້. ສະນັ້ນ ໜຶ່ງຂອງເຮົານີ້ຈຶ່ງບໍ່ເອົາ ບໍ່ເປັນຄຳຕອບ. ມັນຈະເກືອບຮອບ ແຕ່ວ່າມັນເປັນບໍ່ໄດ້. ໄດ້ບໍ່? ສາມຄົນເລີຍ. ໂດຍ ໄດ້. ຖ້າຕອນພວກນ້ອງເສັງແລ້ວ ຖ້າພວກນ້ອງກ້າຫານນະ ພວກນ້ອງຕ້ອງບອກອາຈານວ່າ ອາຈານ ຕອນເສັງແລ້ວເຮົາແກ້ໂຕນີ້ມາປຶບ ແລ້ວສຸດທ້າຍມັນກໍແມ່ນການສະຫຼຸບຂອງໂຕນີ້ ເຮົາຕ້ອງແກ້ລະອຽດນີ້ແຫຼະ ແລ້ວນ້ອງໃຊ້ໂຕນີ້ເລີຍໄດ້ບໍ່? ຖ້າອາຈານວ່າບໍ່ໄດ້ ສະແດງວ່າພວກນ້ອງຕ້ອງແຕ້ມຄືຢູ່ເທິງນີ້ໝົດ. ສຸດທ້າຍພວກນ້ອງກໍຕ້ອງໄດ້ມາສຶກສາໂຕນີ້ຢູ່ນອກ ສຶກສາບ່ອນນີ້ຢູ່ນອກເດ້. ອາຈານບອກພວກນ້ອງ ພວກນ້ອງຕ້ອງສຶກສາບ່ອນນີ້ຢູ່ນອກ ພວກນ້ອງຈຶ່ງຈະຮູ້ວ່າບ່ອນໃດແມ່ນຄຳຕອບ ບ່ອນໃດບໍ່ແມ່ນຄຳຕອບ. ເພາະວ່າມັນບໍ່ໄດ້ມາໃນນີ້ 100% ຕະຫຼອດເດ້. ບາງທີຖ້າເສັ້ນຂອງເຮົານັ້ນເນາະ ຈະບອກໃຫ້ພວກນ້ອງເຂົ້າໃຈຂຶ້ນ. ຖ້າເສັ້ນໂຕນີ້ແມ່ນເຮົາຈະໄດ້ ເວລາເຮົາແຕ້ມ ມັນຄືລວງນີ້ເນາະ ລວງນີ້ແລ້ວມີເສັ້ນນີ້ຕັດ ແລ້ວກໍອີກເສັ້ນໜຶ່ງ ເສັ້ນຂອງໂຕນີ້ກັບເສັ້ນໂຕ ເອົາໂຕສີແດງນີ້ຊະ. ເຮົາຮູ້ວ່າແກນນີ້ ອັນນີ້ຄືຄ່າຕ້ອງຫ້າມຂອງເຮົາຢູ່ແລ້ວ. ສະນັ້ນຖ້າເຮົາທຽບ ເຮົາຈະທຽບວ່າມັນຢູ່ເທິງ ມັນຈະມາຜ່ານຈຸດນີ້ ຖ້າມັນຢູ່ເທິງ ມັນຈະຜ່ານຈຸດນີ້ ແລ້ວກໍໄປໂຕນີ້ ແລ້ວກໍມາອັນນີ້ຢູ່ແລ້ວ ແລ້ວເຮົາຈຶ່ງຮູ້ວ່ານີ້ມັນໃຫຍ່. ແຕ່ກ່ອນອື່ນເຮົາຕ້ອງຫາໂຕນີ້ໝົດ ກໍສ່ຳກັບເຮົາໄປແຕ້ມຕົວອາຈານບອກເມື່ອກີ້ ເຮົາຈຶ່ງມາຄ່າຢູ່ນີ້ ພວກນ້ອງຈຶ່ງໄດ້ດີຂຶ້ນນະ. ເອົາແນວນີ້ພວກນ້ອງຈຶ່ງໄດ້ດີຂຶ້ນ ເພາະອັນນີ້ຄືເກີດຂຶ້ນຈາກ x ໄປໃຊ້ເດນຕ້າໝົດນະ ມັນເປັນແນວນີ້ເລີຍນະ ມັນຈະຫຼາຍຢູ່. ເປັນຈັ່ງໃດ? ພໍຜ່ານໄດ້ຢູ່ບໍ່? ແທ້ຈິງເຮົາໃຊ້ແນວນີ້ເດ້ ເຮົາໃຊ້ແນວນີ້ນະ ໃຊ້ແນວນີ້ເລີຍ. ແຕ້ມເສັ້ນ ອັນນີ້ກໍເປັນເສັ້ນສະແດງຂອງເຮົາຄືກັນນະ. ແລ້ວພວກນ້ອງໄປເບິ່ງຄືນ ຕົວໃດບໍ່ເຂົ້າໃຈແລ້ວຖາມອາຈານຕື່ມໄດ້. ມື້ອື່ນເຮົາຈຶ່ງສືບຕໍ່ ແລ້ວອາຈານຈະຝາກພວກນ້ອງບົດຝຶກຫັດກໍຄືຕົວນີ້ເລີຍນະ. ແລ້ວອາຈານຈະຝຶກພວກນ້ອງກໍຄືໃຫ້ພວກນ້ອງແຕ້ມແບບນີ້ເລີຍ ເພາະຕອນພວກນ້ອງຮຽນຢູ່ຫ້ອງ ພວກນ້ອງຈຶ່ງໄດ້ບົດຝຶກຫັດໃຫ້ພວກນ້ອງແກ້ຕາມຕົວນີ້ ແກ້ຕາມອາຈານວ່າສອນນີ້ກໍໄດ້. ແລ້ວພວກນ້ອງລອງໄປແຕ້ມ ແລ້ວໄປແກ້ຕົວເລກຮາກ ແລ້ວກໍເຮັດລະອຽດຄືອາຈານຂຽນຢູ່ນີ້ ເພື່ອມື້ພວກນ້ອງກວດກາຢູ່ຫ້ອງ ພວກນ້ອງຈຶ່ງຈະໄດ້. ແລ້ວຖ້າເຂົ້າໃຈແລ້ວ ມື້ອື່ນເຮົາໄປຕໍ່ນະ ມື້ອື່ນອາຈານຈະເລັ່ງໃຫ້ໝົດພາກນີ້ໃຫ້ເລີຍນະ. ເພາະມື້ນີ້ເຮົາຮຽນລະອຽດແລ້ວ ຖ້າພວກນ້ອງເຮັດເປັນ ມື້ອື່ນເຮົາໄວຂຶ້ນນະ ໄວຂຶ້ນ. ເພາະ າະວ່າບ່ອນເສັ້ນສະແດງເຮົາຈະບໍ່ໄດ້ໄປຮຽນແລ້ວ ເຮົາຈະໄປຮຽນແຕ່ຕົວຊອກຄ່າໃຫຍ່ສຸດນ້ອຍສຸດນະ ຄ່າໃຫຍ່ສຸດນ້ອຍສຸດຂອງຕຳລາເທົ່ານັ້ນ ແລ້ວກະເມັດປ່ຽນໂຄ້ງນະ ເມັດປ່ຽນໂຄ້ງ ແລ້ວກະໄດ້ແລ້ວ ເຮົາມີແຕ່ຊອກເທົ່ານັ້ນນະ ເມັດປ່ຽນໂຄ້ງ ເສັ້ນທຽງ ແລ້ວກະແຕ້ມເສັ້ນສະແດງ ແມ່ນ ມື້ອື່ນເຮົາໜ້າຈະໝົດ. ໂອເຄ ພັກຜ່ອນເລີຍເດີ້ ບາຍບາຍ.